ສະບາຍດີ ຍິນດີຕ້ອນຮັບທຸກທ່ານເນາະ ເຂົ້າສູ່ລາຍການ To Be The Star ກັບຂ້າພະເຈົ້າ ສັນຕິ ພາພອນເນາະ. ພົບກັນທຸກໆມື້ວັນສຸກເນາະ ເຊິ່ງທຸກໆອາທິດເນາະ ເຮົາຈະມີແຂກຮັບເຊີນເນາະ ທີ່ມາຮ່ວມລາຍການຂອງພວກເຮົາ ກໍຄືມື້ນີ້ມີຢູ່ທັງສາມທ່ານເນາະ. ມື້ນີ້ຊິລົມກັນແບບສະບາຍໆເລີຍ ເປັນການສຳພາດເນາະ ນັກຂາຍດີເດັ່ນປະຈຳອາທິດ ເຊິ່ງວ່າທັງສອງທ່ານນີ້ກໍຖືວ່າບໍ່ທຳມະດາເນາະ. ຫຼາຍໆທ່ານທີ່ຢູ່ໃນກຸ່ມກໍເຊັ່ນການເຄື່ອນໄຫວຂອງທັງສອງທ່ານທີ່ເພິ່ນລົງຂາຍ ລົງຕິດຕາມລູກຄ້າເນາະ. ສຳລັບທ່ານໃດທີ່ເຂົ້າມາແລ້ວເນາະ ສາມາດກົດໄລກົດແຊໄດ້ເລີຍ ຫຼືວ່າສັ່ງຈອງຊື້ສິນຄ້າຜ່ານໄລເຮົາໄດ້ເລີຍເນາະ. ຈະມີຂອງແຈກຂອງແຖມເນາະ. ຊ່ວງນີ້ມີໂປຣໂມຊັນທ່ອງທ່ຽວເນາະ ອີສານເໜືອ ຄຳຊະໂນດ ທ່ານໃດທີ່ຕ້ອງການເນາະ ຢາກໄປທ່ອງທ່ຽວຟຣີ ກໍສາມາດສັ່ງຈອງສິນຄ້າມາໄດ້. ເຮົາມີໄປທ່ຽວຟຣີທຸກໆ 3 ເດືອນ 6 ເດືອນເນາະ ເຮົາຈະມີການໄປແບບນີ້. ໂອເຄ ເຮົາມາຮູ້ຈັກກັບແຂກຮັບເຊີນກັນເລີຍ. ສະບາຍດີ. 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 ແນະນຳຕົວເອງເລີຍ. ຂ້າພະເຈົ້າ ກອງແກ້ວ ອິນທະລາສີ ມາຈາກສາລະວັນ. ສາລະວັນ. ສະບາຍດີ ຂ້າພະເຈົ້າ ລັດດາວັນ ສິລິຍາ ມາຈາກເມືອງສຸຂຸມາ ແຂວງຈຳປາສັກ. ສະບາຍດີ ຂ້າພະເຈົ້າຊື່ ກໍລະກັນ ໄຊຍະບາດ ມາຈາກບ້ານພະຍາ ເມືອງຈຳປາສັກ. ສະແດງວ່າທັງສາມທ່ານນີ້ມາຄົນລະບ່ອນກັນ. ແມ່ນ. ເອົາເລີຍນະ. ມາຮູ້ຈັກກັນໄດ້ຈັ່ງໃດບັດນີ້? ອໍ ມາຮູ້ຈັກກັນຢູ່ບໍລິສັດພາສໂກລາວເນາະ. ເປັນນັກຮຽນລຸ້ນດຽວກັນ. ລຸ້ນດຽວກັນ. ລຸ້ນດຽວກັນ ທັງສາມທ່ານເລີຍບໍ່? ບໍ່ ບໍ່ ຂ້າພະເຈົ້າ. ອໍ ທັງສອງທ່ານເລີຍເນາະ. ແມ່ນ. ອໍ ກໍຄືເນາະ ປະສົບການທີ່ຜ່ານມາເຮົາເຄີຍຄ້າຂາຍມາກ່ອນບໍ່? ເອົາທັງ ເຈົ້າເນາະ ປະສົບການຜ່ານມາກໍເຄີຍຄ້າຂາຍ ກະຖາມວ່າຄ້າຂາຍນີ້ທຸກແບບ ທຸກປະເພດ ທຸກຍີ່ຫໍ້ທີ່ວ່າ ບໍ່ວ່າຈະເປັນ ນັບຕັ້ງແຕ່ຂາຍຜັກຈົນຮອດ ແລະ ລ່າສຸດເນາະ ກໍຄືຂາຍອາຫານເສີມສຸຂະພາບຈັ່ງຊີ້ເນາະ. ກໍຜ່ານມາກໍສອງບໍລິສັດ ຈາກອັນບໍລິສັດ. ສະແດງວ່າອະດີດທີ່ຜ່ານມາບໍ່ທຳມະດາ ຂາຍສາກກະເບືອຍັງໄດ້ລົບເລີຍ. ແມ່ນ. ຜັກກໍເຄີຍຂາຍ ຂາຍມາ ຂາຍທຸກຢ່າງທີ່ມັນໄດ້ເງິນ ເອົາງ່າຍຊະ ຖືວ່າເປັນຄົນສູ້ຊີວິດຄົນໜຶ່ງເນາະ. ກໍຄືຫຼັກການຂາຍແບບວ່າລົງແຕ່ລະບ້ານໄດ້ຂາຍດີບໍ່? ປັດຈຸບັນ ປັດຈຸບັນນີ້ເນາະ ຖາມວ່າລົງແຕ່ລະບ້ານ ຖາມວ່າໄດ້ຂາຍດີບໍ່ ກະປະມານ 70 ເປີເຊັນເນາະ ເພາະວ່າຄືການລົງໄປ ເຮົາບໍ່ແມ່ນແຕ່ໄປຂາຍຢ່າງດຽວເນາະ ເວົ້າງ່າຍກໍຄື ເວລາເຮົາລົງບ້ານຊີ້ ເຮົາກໍຈະໄປແຈກ ໄປເອົາປຸ໋ຍຂອງເຮົາ ເພື່ອໄປແຈກຈ່າຍໃຫ້ພໍ່ແມ່ປະຊາຊົນເພິ່ນໄດ້ທົດລອງໃຊ້ ວ່າຊີ້ຊະ. ເອົາປຸ໋ຍໄປແຈກໃຫ້ເພິ່ນໃຊ້ເລີຍ. ແມ່ນຈ້ະ. ປຸ໋ຍແບບໃດ? ປຸ໋ຍນ້ຳ ຫຼືປຸ໋ຍເມັດທີ່ລົງໄປ? ຊ່ວງທີ່ວ່າປຸ໋ຍເມັດເຮົາຂາຍດີໆເນາະ ຂາຍດີໆ ແຕ່ວ່າມັນບໍ່ມີໃນໂຕສະຕັອກ ເຮົາກໍຈະແຈກເປັນປຸ໋ຍນ້ຳແດ່ ເປັນປຸ໋ຍເມັດແດ່ ແລ້ວແຕ່ສະຫຼັບກັນໄປ. ໂອ້ ໃຫ້ທົດລອງໃຊ້ເບິ່ງເນາະ. ໂດຍ ໃຫ້ທົດລອງ ໃຊ້ດີກໍຊື້ນຳ. ແມ່ນ. ອໍ ແຕ່ສ່ວນຫຼາຍຄົນທີ່ໄດ້ໃຊ້ຫັ້ນກັບມາຊື້ທຸກລາຍ. ອໍ ສະແດງວ່າໃຊ້ດີ ມັນຈຶ່ງ ເຮົາ ຂອງເຮົາຮູ້ວ່າຂອງດີເນາະ ຈຶ່ງຄ່ອຍເອົາໄປ ແມ່ນ ເພິ່ນທົດລອງແມ່ນບໍ່? ແມ່ນ. ຖ້າຂອງບໍ່ດີແມ່ນບໍ່ກ້າເລີຍເນາະ. ບໍ່ກ້າເລີຍ. ກໍບໍ່ ເຂົາບໍ່ຊື້ຢ່າງດຽວເດ້ ເຂົາດ່າພ້ອມ. ແມ່ນ. ເນາະ ແລ້ວທາງທ່ານເດ ອັນນີ້ເຄີຍຂາຍມາກ່ອນຄືກັນບໍ່? ບໍ່ ບໍ່ເຄີຍ ບໍ່ເຄີຍຂາຍມາກ່ອນເນາະ. ເຂົ້າມາຢູ່ໃນວົງການນີ້ກະປະມານ 2 ປີ. 2 ປີ. ຫຼັງຈາກທີ່ວ່າຮຽນຈົບແລ້ວ ປະມານ 2 ປີ ໄດ້ຢຸດໄປປີໜຶ່ງ ແລ້ວມາເລີ່ມໃໝ່ອີກໃນບໍລິສັດພັດໂກເນາະ. ປັດຈຸບັນນີ້ກໍເຮັດກັບພັດໂກເນາະ ກຳລັງເຂົ້າມາໄດ້ປະມານ ຈັກເດືອນປັດຈຸບັນ? 2 ເດືອນປາຍ. 2 ເດືອນປາຍ. ແມ່ນແຫຼະ. ໂຕເຫັນລຸຍຕະຫຼອດເນາະ. ແມ່ນ. ບາງທີທຸກມື້ ທຸກມື້ເລີຍເນາະ ບໍ່ມີມື້ວ່າງເລີຍ. ເຂົາຈະເຫັນກໍມ່ວນນຳຄືກັນເນາະ ເພາະວ່າທັງສອງທ່ານຖືວ່າເປັນນັກຂາຍດີເດັ່ນປະຈຳຂອງບໍລິສັດເຮົາເລີຍເນາະ. ແລ້ວທາງອາຈານເດ? ຄືຂ້າພະເຈົ້າກໍເປັນຄົນໜຶ່ງທີ່ວ່າຍັງບໍ່ທັນມີປະສົບການໃນການຂາຍ ເພາະວ່າເປັນຄົນລຸ້ນໃໝ່ເນາະ ປົກກະຕິກໍແມ່ນບໍ່ຄ່ອຍຈະເຂົ້າໃຈເລື່ອງການຂາຍ. ແຕ່ວ່າຫຼັງຈາກທີ່ວ່າໄດ້ມາຮູ້ຈັກກັບບໍລິສັດພາສໂກລາວ ທີ່ວ່າເຮັດໃຫ້ເຮົາຜູ້ໜຶ່ງເນາະ ຈາກຄົນທີ່ບໍ່ຄ່ອຍມັກໃນເລື່ອງການຂາຍ ກໍໄດ້ຮຽນຮູ້ ແລະ ປະສົບການ ສາມາດເປັນຄົນໜຶ່ງທີ່ວ່າສາມາດເອົາສິນຄ້າໄປຂາຍໃຫ້ປະຊາຊົນໄດ້. ປົກກະຕິຢູ່ບ້ານເຮັດຫຍັງ? ປົກກະຕິ ປົກກະຕິຢູ່ບ້ານກໍແມ່ນເຮັດໄຮ່ເຮັດນາ ແລ້ວກໍມີອາຊີບ ຄືເປັນນັກດົນຕີເນາະ. ນັກດົນຕີ ເປັນໝໍແຄນ ເປັນມືຄີບອດ. ມືຄີບອດ. ແມ່ນ. ມີການມີງານກໍໄປຕາມງານຕ່າງໆ. ເອົາ ຖ້າວ່າທ່ານຜູ້ຊົມເບິ່ງຢູ່ ຢາກຈ້າງກໍຈ້າງໄດ້ເລີຍ. ແມ່ນ. ໂອ້ ເອົາກັນເນາະ. ແມ່ນ ງານຮ້ອງ ງານສັງສັນຕ່າງໆ ກໍສາມາດຕິດຕໍ່ໄດ້ເນາະ. ອໍ ແລ້ວກໍເຮົາກໍຍັງຮັບໃຊ້ບໍລິສັດ. ໂອເຄເນາະ ສຳລັບທ່ານໃດທີ່ເຂົ້າມາແລ້ວເນາະ ບໍ່ວ່າຊິເປັນນັກຮຽນເຮົາ ຫຼືວ່າລູກຄ້າຕ່າງໆເນາະ ເຫັນແລ້ວກໍ ສາມາດກົດໄລກົດແຊ ຫຼືວ່າສັ່ງຈອງສິນຄ້າຂອງພວກເຮົາໄດ້ເນາະ ເປັນປຸ໋ຍບໍ ເປັນກາເຟບໍ ຫຼືວ່າທ່ານໃດທີ່ຕ້ອງການເນາະ ຢາກໄປທ່ອງທ່ຽວກັບເຮົາແບບຟຣີເນາະ ສາມາດສອບຖາມໄດ້ ແລ້ວກໍຄອມເມັນໃຕ້ທາງເພຈໄດ້ເນາະ. ອາດຈະຖາມທາງອາຈານ ອາຈານຮູ້ຈັກກັບບໍລິສັດເຮົາໄດ້ຈັ່ງໃດ? ຮູ້ຈັກຈາກປຸ໋ຍເນາະ ຈາກປຸ໋ຍ ແລະກະຄຳແນະນຳຂອງອາຈານບຸນລະວັນ ອິນທະສອນ ເຊິ່ງວ່າເປັນຄົນບ້ານດຽວກັນ. ບັດນີ້ຕອນນີ້ຢຸດເຮັດບໍລິສັດໄປເນາະ ກະຄືເຮັດມາ 2 ປີປາຍ ແລ້ວກະມາຢຸດ 2 ປີ. ສາເຫດທີ່ຢຸດກະຄືບັນຫາຄອບຄົວເນາະ ຫຼານນ້ອຍເກີດ ບໍ່ມີຜູ້ລ້ຽງ ກະເລີຍວ່າຢຸດໄປລ້ຽງຫຼານນ້ອຍຊີ້ນະ. ບັດນີ້ກະຫຼັງຈາກວ່າຢຸດແລ້ວກະເຮັດກະເສດ ປູກໝາກຖົ່ວ ໝາກພິກ ໝາກເຂືອ ແລ້ວກະຜັກບົ່ວ ຜັກກາດຂາຍ. ພໍດີອາຈານບຸນລະວັນເອົາປຸ໋ຍໄປໃຫ້ຖົງໜຶ່ງ. ເພິ່ນວ່າ ເອີຍ ໃຫ້ລອງໃຊ້ ເພິ່ນໃຫ້ລອງໃຊ້ເນາະ ໃຫ້ລອງໃຊ້. ບັດນີ້ໄປໃຊ້ແລ້ວມັນກະດີອີ່ຫຼີນະ ເພາະວ່າຖາມວ່າເຮົາເຄີຍໃຊ້ປຸ໋ຍບໍ່? ມັນຕ້ອງໃຊ້ ເພາະວ່າເຮົາປູກເນາະ ເຮົາເຮັດການກະເສດ ມັນຕ້ອງໃຊ້ປຸ໋ຍ ແຕ່ວ່າຜ່ານມາເຮົາກໍເຄີຍໃຊ້ແຕ່ປຸ໋ຍຕາມທ້ອງຕະຫຼາດ ປຸ໋ຍເຄມີວ່າຊີ້ຊະ. ບັດນີ້ພໍດີອາຈານບຸນລະວັນເອົາໄປໃຫ້ລອງ ເພິ່ນເອົາໄປໃຫ້ລອງໃຊ້ມາ 7 ວັນ 7 ວັນ ໝາກຖົ່ວຈາກທີ່ວ່າມັນເຫຼືອງ ແບບວ່າມັນເຫຼືອງ ແລ້ວກະໝາກມັນງໍໆແງໆຫັ້ນນະ ມັນເລີ່ມດີຂຶ້ນ ແລ້ວບັດນີ້ມັນຂຽວ ຂຽວດົນ ຂຽວທົນ ກໍເລີຍວ່າ ໂອ້ ສົນໃຈ ແບບວ່າ ຕິດໃຈປຸ໋ຍ ຕິດໃຈປຸ໋ຍ ນຳມາເລີຍ ແມ່ນ ກໍຊິມາຮູ້ຈັກບໍລິສັດ ກໍຕິດໃຈປຸ໋ຍ. ບັດນີ້ເອົາມາ ບັດນີ້ກໍເລີຍໄປຫາລາວ ບັດນີ້ສັ່ງປຸ໋ຍລາວມາຊື້ມາໃສ່ເນາະ ສາມສອບ ສາມສອບ. ບັດນີ້ລາວກໍວ່າ ຄັນຢາກຊື້ລາຄາຖືກ ໄປຊື້ຢູ່ບໍລິສັດ ລາວກໍວ່າຊີ້ນະ. ໄປບໍ່ ໄປເບິ່ງບໍລິສັດຫຍັງຊີ້ ຫ້ວຍ ກະເນາະ ຢາກໄດ້ລາຄາຖືກແຫຼະ ເວົ້າວ່າຂອງມັນດີຢູ່ແລ້ວ ແມ່ນບໍ່ລະ? ເຮົາເຄີຍຂາຍຢູ່ແລ້ວ ເອົາງ່າຍຊະ. ບັດນີ້ກໍເລີຍວ່ານຳມາ ພໍນຳມາກໍມາເຈີ ອັນນີ້ຕິດໃຈເນາະ ຫຼັງຈາກຄຸຍແລ້ວ ກໍມາເຈີກັນ ເວົ້າງ່າຍວ່າສະມາຄົມທີ 125 ໂຕນີ້ເປັນແຮງບັນດານໃຈ ຫຼືວ່າແຮງຈູງໃຈ ແຮງຈູງໃຈທີ່ໃຫ້ ຢາກຢູ່ບໍລິສັດພາສໂກ ຢາກຮຽນຮູ້ ແຕ່ວ່າບໍລິສັດພາສໂກເພິ່ນພັດຢ່າງໜຶ່ງເນາະ ຂໍ້ດີສຳລັບຄົນທີ່ເຂົ້າໃຈ ຫຼັງຈາກໄດ້ຮຽນຮູ້ແລ້ວ ແຕ່ວ່າຄັນຄົນທີ່ບໍ່ເຂົ້າໃຈ ຊິວ່າເປັນຫຍັງເງື່ອນໄຂເພິ່ນຈັ່ງບອກວ່າ ແບບຖ້າຢາກເຮັດທຸລະກິດນຳເພິ່ນໃຫ້ຮຽນກ່ອນຫັ້ນນະເນາະ. ຕອນທຳອິດກໍງົງໆ ແຕ່ພໍໃຫ້ ມາປຶບ ບອກກັນຮຽນປັບເນາະ. ແມ່ນ ແຕ່ວ່າເພິ່ນກໍບອກວ່າຢາກມີລາຍໄດ້ຈາກບໍລິສັດພາສໂກ ເພິ່ນເວົ້າງ່າຍວ່າເພິ່ນບໍ່ໄດ້ຢາກຂາຍສິນຄ້າເຮົາຊ້ຳ ຖ້າເຮົາບໍ່ມີຂໍ້ມູນ ບໍ່ໄດ້ຮຽນຮູ້ອີ່ຫຍັງ. ເອົ້າ ມາເຖິງຈຸດນີ້ລະ ຄວາມແຕກຕ່າງ ເຮົາເຄີຍຂາຍບໍລິສັດເມື່ອກ່ອນເນາະ ກັບປັດຈຸບັນນີ້ມັນແຕກຕ່າງກັນຈັ່ງໃດ? ເຮັດເປັນແບບຈຸດຊະນວນໃຫ້ເຮົາມາຮຽນຮູ້ ມັນຕ່າງກັນແບບໃດ? ຫຼາຍ ຖ້າຖາມວ່າຕ່າງກັນແບບໃດ? ຫຼາຍເນາະ ຫຼາຍ ເພາະວ່າເຮົາເວົ້າງ່າຍວ່າເຮົາມັກຂາຍ ໜຶ່ງມາສຸຂະພາບເຮົາກະ ມັນກະ ເຮົາມີຄົນເຖົ້າເນາະ ເວົ້າງ່າຍຊະວ່າມີແມ່ກິນອາຫານເສີມຢູ່ແລ້ວຊີ້ນະ. ສຳລັບອາຫານເສີມນີ້ ເຄີຍຊື້ຫຼາຍບໍລິສັດໃຫ້ແມ່ກິນ ແລ້ວບັດນີ້ຊື້ແລ້ວກໍເຄີຍໄປເບິ່ງແຜນການຕະຫຼາດ ການຈ່າຍເງິນອີ່ຫຍັງເພິ່ນຫັ້ນນະ. ແຕ່ລະບໍລິສັດຫັ້ນ ມັນຈະແບບດຽວກັນເບິດເນາະ. ສິ່ງທີ່ແບບດຽວກັນເບິດຄື ໜຶ່ງ ຄ່າແນະນຳສູງ ບໍລິສັດອື່ນວ່າຊີ້ຊະ ແຕ່ລະບໍລິສັດຄືຄ່າແນະນຳສູງ ແຕ່ວ່າກໍຄືເວົ້າງ່າຍວ່າ ຖ້າເຮົານຳຄົນ ແບບແນະນຳຄົນບໍ່ໄດ້ ເຮົາກໍຈະບໍ່ມີລາຍໄດ້. ສະແດງວ່າເມື່ອກ່ອນນີ້ຕ້ອງຫາຄົນຢ່າງດຽວຈັ່ງໄດ້ເງິນ. ແມ່ນ ຕ້ອງຫາຄົນຢ່າງດຽວ. ຖ້າຫາຄົນບໍ່ໄດ້ຄືຈົບເລີຍ. ແມ່ນ ກໍຄືເວົ້າງ່າຍວ່າຊື້ສິນຄ້າ ໂດຍສະເພາະ ແຕ່ວ່າຄືໂຕຂ້າພະເຈົ້າເອງນີ້ ຂ້າພະເຈົ້າເກັ່ງ ກໍຍອມຮັບວ່າຂາຍໄດ້ຢູ່ແລ້ວຫັ້ນນະ. ແມ່ນວ່າຊິຊື້ສິນຄ້າມາຫຼາຍປານໃດກໍບໍ່ໄດ້ກອງ ບໍ່ໄດ້ກອງໄວ້ວ່າຊີ້ຊະ. ແຕ່ຖ້າເຮົາຈະໄປແນະນຳຄົນທີ່ວ່າເພິ່ນບໍ່ຮູ້ຈັກຊື້ຈັກຂາຍເລີຍວ່າຊະ ເອົາເວົ້າປຽບທຽບຄືຕອນແລກແນະນຳນ້ອງລັດດາວັນມາຊື້ຊີ້ນະ ເອົາເງິນມາຊື້ 30,000 ກວ່າບາດ ບາດນີ້ນ້ອງບໍ່ເຄີຍແບບຄ້າຂາຍ ບໍ່ເຄີຍຫຍັງເລີຍ ແບບວ່າຮຽນຈົບມາກໍແບບວ່າກໍເພິ່ນກໍບໍ່ແມ່ນ ເວົ້າງ່າຍວ່າບໍ່ມີເລືອດນັກຂາຍເນາະ ເວົ້າງ່າຍວ່າ ແລ້ວກໍເພິ່ນກໍບໍ່ໄດ້ເຄີຍເປັນພໍ່ຄ້າແມ່ຂາຍ ເວົ້າເລື່ອງຄອບຄົວເພິ່ນກໍອີ່ຫຍັງຫັ້ນນະ. ບາດນີ້ເຮົາແນະນຳມາ ບາດນີ້ສົມມຸດວ່າຂາຍບໍ່ໄດ້ນະ ເຂົາເຈົ້າຂາຍບໍ່ເປັນ ແຕ່ວ່າບໍລິສັດອື່ນຈະບໍ່ມີຄອດສອນ. ສິ່ງທີ່ແຕກຕ່າງອັນທີສອງຄື ບໍລິສັດອື່ນເພິ່ນບໍ່ມີຄອດສອນເປັນຂັ້ນເປັນຕອນ. ງ່າຍໆວ່າ ຂ້ອຍເອົາເຈົ້າມາປຶບນີ້ ປິດການຂາຍເຈົ້າ. ແມ່ນ. ແລ້ວເຈົ້າກໍໄປຂາຍຕໍ່. ແມ່ນ. ເຈົ້າໄປຊວນຄົນຕໍ່. ແມ່ນ. ເຈົ້າຂາຍບໍ່ໄດ້ກໍເລື່ອງຂອງເຈົ້າ. ແລ້ວແຕ່ເຈົ້າ. ຫຼຸບແລ້ວແຕ່ເຈົ້າ. ແລ້ວແຕ່. ຖືກດ່າແລ້ວແຕ່ເຈົ້າ. ແມ່ນ. ຖືກຈັບແລ້ວແຕ່ເຈົ້າເອງ. ແມ່ນ. ສະນັ້ນແລ້ວແບບມັນບໍ່ມີຮັບຮອງ ຄືບໍລິສັດເຮົາ ບໍລິສັດເຮົາຂໍ້ດີເນາະ ໜຶ່ງ ນອກຈາກທີ່ວ່າເພິ່ນຈະສອນເຮົາເປັນຂັ້ນເປັນຕອນແລ້ວ ເພິ່ນຍັງ ຖ້າວ່າຄົນໃດທີ່ວ່າຊື້ສິນຄ້າແລ້ວລະບາຍບໍ່ເປັນ ບໍລິສັດຊ່ວຍ ບໍລິສັດລະບາຍອອກໃຫ້ ເພື່ອບໍ່ໃຫ້ສິນຄ້າເຮົາຄ້າງສະຕັອກອີ່ຫຍັງນະ. ອັນນີ້ແບບບໍລິສັດພາສໂກນີ້ ເວົ້າງ່າຍວ່າແຕກຕ່າງກັບຫຼາຍໆບໍລິສັດທີ່ວ່າເຄີຍໄປສຳຜັດ ເຄີຍໄປເຮັດ ເຄີຍຜ່ານມາວ່າຊີ້ຊະ. ຄືຖ້າບໍລິສັດອື່ນນີ້ ແມ້ແຕ່ສິນຄ້າທີ່ຊື້ອອກໄປແລ້ວນີ້ ຍັງບໍ່ສາມາດກັບມາປ່ຽນເປັນສິນຄ້າໂຕໃໝ່ໄດ້. ແຕ່ຂອງເຮົາຊື້ໄປແລ້ວແມ່ນບໍ່? ຖ້າວ່າໂຕນີ້ມັນຂາຍບໍ່ອອກ ຍັງສາມາດກັບມາປ່ຽນເອົາໂຕໃໝ່ໄປຂາຍໄດ້ ຈັ່ງຊີ້ນະ. ເວົ້າງ່າຍວ່າຄືຂໍ້ແຕກຕ່າງຫຼາຍ. ແລະ ອັນທີສອງເນາະ ຕໍ່ມາກໍຄືເລື່ອງສະມາຄົມ P125 ເນາະ ສະຫວັດດີການຊ່ວຍເຫຼືອ ເຊິ່ງວ່າບໍລິສັດອື່ນເຮົາກໍເຄີຍເຂົ້າສະມາຄົມນຳເພິ່ນ ເຄີຍເຮັດປະກັນພວກປະກັນໄພຫຍັງນຳເພິ່ນ ເຮົາກໍເຮັດ ແຕ່ເພິ່ນຈະຄຸ້ມຄອງແຕ່ໂຕເຮົາທີ່ວ່າ ຕົວເຮົາຄົນດຽວ ເທົ່ານັ້ນ. ໂດຍສ່ວນຫຼາຍ ຖ້າວ່າຈະເປັນປ້ອງກັນອຸບັດຕິເຫດ ກໍໂຮງໝໍຕ້ອງອຸບັດຕິເຫດຢ່າງດຽວຈຶ່ງຊ່ອຍ ຫຼືວ່າຕາຍກໍຕ້ອງຕາຍແບບອຸບັດຕິເຫດຈຶ່ງຊ່ອຍຊີ້ນະ. ອັນອື່ນໆແມ່ນບໍ່ໄດ້ວ່າຊີ້ຊະ. ແຕ່ຂອງເຮົາຄືຄຸ້ມຄອງຄົນທັງຄອບຄົວຊີ້ນະ ມັນກໍເລີຍແຕກຕ່າງຫຼາຍໆ ແລະ ເປັນແຮງຈູງໃຈຫຼາຍຢ່າງເນາະ. ແມ່ນ ແລະ ອີກຢ່າງ ບາດນີ້ບໍລິສັດຂອງເຮົາຄືບໍລິສັດພາສໂກນີ້ວ່າຊີ້ຊະ ເພິ່ນກໍມີແບບ ຖ້າເວົ້າເລື່ອງກົດໝາຍເນາະ ເຈົ້າ ມີທະບຽນຮັບຮອງທຸກຢ່າງ ບໍ່ວ່າຈະເປັນທະບຽນຫຸ້ນ ຫຼືວ່າເຮັດວຽກກ່ຽວກັບພາກລັດ. ເຮົາກໍເຄີຍໄປເຮັດວຽກຫຼາຍບໍລິສັດມາ ເວົ້າເລື່ອງບໍລິສັດປຸ໋ຍ ບໍລິສັດອາຫານເສີມນີ້ ເຮົາບໍ່ເຄີຍໄດ້ຮ່ວມເຮັດວຽກກ່ຽວກັບພາກລັດ. ແຕ່ພໍມາບໍລິສັດພາສໂກ ເຮັດໃຫ້ເຮົາໝັ້ນໃຈວ່າ ຄືບໍລິສັດຄຸ້ມຄອງເຮົາຈິງໆ ເຮັດແລ້ວເຮົາບໍ່ແມ່ນແຕ່ຖືກໃຈ ແຕ່ເຮົາຍັງຖືກກົດໝາຍ ແລ້ວຍັງມີການຄຸ້ມຄອງເພື່ອວ່າເພິ່ນແບບ ເພິ່ນເຮັດມາເພື່ອປົກປ້ອງສະມາຊິກຈິງໆນະ ເພື່ອດູແລສະມາຊິກຈິງໆ ວ່າຊັ້ນຊະ. ເພິ່ນເຮັດບໍ່ໄດ້ແບບວ່າ ເວົ້າງ່າຍວ່າປະທານເພິ່ນບໍ່ໄດ້ເຮັດເພື່ອຜົນປະໂຫຍດຕົວເອງ ແຕ່ເພິ່ນເຮັດເພື່ອຢາກດູແລ ຢາກສົ່ງເສີມສະມາຊິກຈິງໆ. ອັນນີ້ຄືຄວາມພູມໃຈແບບ ເອົາງ່າຍໆຊະ ຈາກທີ່ເຮົາເຄີຍວ່າເຄີຍໄປຂາຍບໍລິສັດອື່ນເນາະ ໂດຍ ມັນກໍເປັນໄດ້ພຽງແຕ່ສະມາຊິກ ແມ່ນ ວ່າຊະ ເອົາຂອງໄປຂາຍເຂົາຊື່ໆ ແມ່ນ ແຕ່ວ່າມາຢູ່ໃນຂອງພາສໂກລາວ ໂດຍ ກັບບັນຈຸຢູ່ໃນຄະນະຂອງບໍລິສັດ ແລະ ເຮັດວຽກຮ່ວມກັບພາກລັດ ແມ່ນ ຖືວ່າເປັນ ເອົາງ່າຍໆ ມັນສາມາດຍົກລະດັບເຮົາຂຶ້ນມາໄດ້ ແລ້ວກໍເຮັດວຽກກໍງ່າຍຂຶ້ນ ແມ່ນ ແລ້ວທາງອາຈານທະນະວັດນີ້ ມີແຮງຈູງໃຈຫຍັງທີ່ເຮັດໃຫ້ເຮົາມາ? ກໍຄືອາຈານເວົ້າແຫຼະເນາະ ແບບວ່າບໍລິສັດພາສໂກນີ້ມີລະບົບທີ່ວ່າສອນຢ່າງຖືກຕ້ອງວ່າຊັ້ນເນາະ. ຄົນຫຼາຍທີ່ວ່າຈະເຂົ້າມາໃນບໍລິສັດພາສໂກນະ ບໍ່ແມ່ນວ່າມາຊື້ສິນຄ້າແລ້ວອອກໄປຂາຍໂລດນະ. ຕ້ອງໄດ້ຮຽນກ່ອນເນາະ ສຶກສາກ່ອນ. ອັນນີ້ຄືແຮງຈູງໃຈ ແລ້ວກໍໜຶ່ງກໍຄືເລື່ອງປຸ໋ຍເນາະ ເພາະວ່າເຂົ້າໃຈຕັ້ງແຕ່ນ້ອຍຈົນເຖິງປັດຈຸບັນນີ້ແຫຼະ ຈົນກວ່າໄດ້ມາຮຽນຢູ່ນີ້ແຫຼະເນາະ ວ່າປຸ໋ຍນີ້ນະ ຂອງເຮົາມັນເປັນປຸ໋ຍອິນຊີເນາະ ເປັນປຸ໋ຍອິນຊີຊີວະພາບ. ຄິດໃນໃຈວ່າ ເອົ້າ ມັນຊິງາມໄດ້ແນວໃດ? ເພາະວ່າຈິດໃຕ້ສຳນຶກເຮົາມັນມີຕັ້ງແຕ່ປຸ໋ຍ ປຸ໋ຍເຄມີເນາະ ເຄມີ ແມ່ນ ເຄີຍໃສ່ປຸ໋ຍເຄ ເຮັດໄຮ່ເຮັດນາຫຍັງກະໃສ່ປຸ໋ຍເຄມີ ເຄມີຫັ້ນນະ. ເຂົາມາເວົ້າວ່າ ເອີ ປຸ໋ຍອັນນີ້ມັນສາມາດຟື້ນຟູດິນໄດ້ ກໍຄິດໃນໃຈວ່າ ຟື້ນຟູ ມັນຟື້ນຟູໄດ້ແທ້ບໍ່ຫັ້ນນະ ແບບວ່າໃນໃຈວ່າ ປຸ໋ຍກາກະຕ່າຍ ປຸ໋ຍເຄມີມັນດີທີ່ສຸດແລ້ວ ແຕ່ບໍ່ແມ່ນເນາະ ປຸ໋ຍຕົວນັ້ນຫັ້ນ ມັນເປັນພຽງທີ່ວ່າໃຫ້ອາຫານຫຼັກຂອງພືດຊື່ໆ ມັນບໍ່ໄດ້ໃຫ້ອາຫານຮອງ. ສະແດງວ່າທີ່ເຮົາໃຊ້ປຸ໋ຍຜ່ານມາ ເຮົາບໍ່ເຄີຍເຂົ້າໃຈເລື່ອງປຸ໋ຍ ເອົາງ່າຍໆ ບໍ່ເຄີຍເຂົ້າໃຈເລື່ອງປຸ໋ຍ ແຕ່ວ່າຢູ່ນີ້ໄດ້ສຶກສາໄດ້ເຂົ້າໃຈ ແມ່ນເນາະ ແລ້ວກໍເລີຍມາສຶກສາຢູ່ນີ້ກໍ ນີ້ແຫຼະຄືແຮງຈູງໃຈເນາະ ກໍຄືເຮົາໄດ້ຮູ້ວ່າ ພືດມັນຕ້ອງການອີ່ຫຍັງ ຈັ່ງຊີ້ນະ ມັນບໍ່ໄດ້ຕ້ອງການແຕ່ອາຫານຫຼັກ ມັນຕ້ອງການອາຫານຮອງນຳເນາະ ກໍຄືໄດ້ມີແຮງຈູງໃຈໃນ ໄດ້ຄວາມຮູ້ເພີ່ມເນາະ ມາຢູ່ນີ້ ແມ່ນ ຕອນນີ້ກໍຍັງຮຽນຢູ່ເນາະ ກໍຍັງຮຽນບໍ່ທັນຈົບເນາະ BTC BTC STP ກໍຍັງບໍ່ທັນຈົບເນາະ ກຳລັງເລີ່ມຕົ້ນຮຽນ ແມ່ນ ອາທິດທີ 5 ຕອນນີ້ເນາະ ກຳລັງຈະເສັງມື້ອື່ນ ອໍ ເສັງມື້ອື່ນ ແມ່ນ ກຽມ ເອົາ ຮອດຈຸດເສັງແລ້ວ ກຽມໂຕຈັ່ງໃດມື້ອື່ນ ເພິ່ນເລີ່ມເສັງລະ ກະເນາະ ທີ່ຮຽນມາເນາະ ກະຖືວ່າຄວາມຮູ້ໜຶ່ງ ເລື່ອງປຸ໋ຍ ເລື່ອງອີ່ຫຍັງ ເພິ່ນກະສອນເບິດເນາະ ແລ້ວກະເລື່ອງການວາງຕົວ ແລ້ວກະ ເວົ້າຈັ່ງໃດຈັ່ງໃດ ເພິ່ນກໍສອນເຮົາເບິດຫັ້ນນະເນາະ. ມື້ອື່ນກໍກຽມຕົວເສັງເນາະ. ເອົາ ຈັກເປີເຊັນ ຈັກເປີເຊັນ ຄິດວ່າ? ຄິດວ່າປະມານ 90 ນະ. 90 ໂອ້ 90 ປະມານ 90 ເປີເຊັນເນາະ. ໂດຍ ເພາະວ່າເພິ່ນໃຫ້ຄວາມຮູ້ທີ່ແໜ້ນອີ່ຫຼີເນາະ. ຖ້າສົມມຸດວ່າຄົນໃດທີ່ວ່າຕ້ອງ ແບບວ່າເຮົາສາມາດເຂົ້າມາຮຽນໄດ້ເລີຍນະ ນຳບໍລິສັດພາສໂກນີ້. ແບບວ່າເຮົາມາຮຽນນຳເພິ່ນແລ້ວ ເຮົາສາມາດອອກໄປຂາຍຂອງໄດ້ເລີຍ ສຳລັບຄົນທີ່ວ່າບໍ່ເຄີຍຂາຍຂອງວ່າຊະເນາະ. ຢາກລອງ ຢາກກ້າເວົ້າ ຢາກອັນນີ້ ຕ້ອງໄດ້ເຂົ້າມາບໍລິສັດພາສໂກລາວເນາະ. ໂດຍ ແລະ ທ່ານຊິຕິດໃຈເນາະ ກັບບໍລິສັດນີ້ເລີຍ. ທາງອາຈານກໍລະກັນນີ້ ເອົາ ມີຫຍັງຈູງໃຈແນວໃດທີ່ເຮັດໃຫ້ເຈົ້າຂອງຕັດສິນໃຈເຂົ້າມາຮຽນຮູ້? ເຈົ້າ ກໍຄືການແຮງຈູງໃຈກໍຄື ທຳອິດກໍບໍ່ມີແຮງຈູງໃຈຫຍັງດອກ ກໍຄືໃນຊ່ວງທີ່ວ່າກ່ອນຊິເຂົ້າມາທາງບໍລິສັດນັ້ນ ກໍຄືບໍ່ມີວຽກເຮັດເນາະ ບໍ່ມີວຽກເຮັດ ກໍເລີຍວ່າມາວ່າງວຽກ ກໍຄືໃນຊ່ວງນັ້ນກໍແມ່ນຫຼິ້ນດົນຕີເນາະ ຄືກໍເຄີຍເວົ້າສູ່ຟັງຫຼາຍເທື່ອ ຫຼິ້ນດົນຕີ ບາດນີ້ທາງບໍລິສັດຕິດຕໍ່ຫານັກດົນຕີເນາະ ກໍຄືຢາກໄດ້ນັກດົນຕີຫັ້ນມາເສບໃນງານປີໃໝ່ຊ່ວງນັ້ນ ຊ່ວງທີ່ຂ້າພະເຈົ້າມາທຳອິດ ກໍໄດ້ມາສອບມາຫຍັງ ແລ້ວທາງອາຈານເນາະ ຄືທາງອາຈານສັນຕິເນາະ ເພິ່ນກໍຕ້ອງຂອບໃຈເນາະ ເພິ່ນມາໃຫ້ຄວາມຮູ້ ແລ້ວກໍມາໃຫ້ຂໍ້ຄິດກ່ຽວກັບການເຮັດທຸລະກິດເນາະ. ຂ້າພະເຈົ້າກໍລອງຕັດສິນໃຈມາຮຽນຮູ້ ມາສຶກສາເບິ່ງ. ຕອນນັ້ນບໍ່ຮູ້ວ່າສິນຄ້າມີຫຍັງແດ່ ເພາະວ່າວ່າງວຽກ ກໍເລີຍຫາວຽກເຮັດວ່າຊັ້ນຊະ. ຖ້າພາໄປໃສກໍໄປເລີຍ. ແມ່ນ. ອໍ ຫຼັງຈາກນັ້ນເນາະ ກໍຄ່ອຍຮຽນຮູ້ ເພາະວ່າໃນຊ່ວງແລກແມ່ນເຮົາຍັງບໍ່ທັນໄດ້ຮຽນເດ້ ເພາະວ່າທາງຜູ້ເພິ່ນແນະນຳແມ່ນພາລົງວຽກຕົວຈິງເລີຍ. ພາລົງວຽກຕົວຈິງແລ້ວເຮົາເຫັນແນວທາງເນາະ ແນວທາງວ່າ ເອີ ນີ້ຄືວຽກທີ່ແບບວ່າພາລົງເຮັດແລ້ວມັນເຫັນຊ່ອງທາງທີ່ຈະໄດ້ເງິນດີໆເນາະ ມັນກໍໜ້າສົນໃຈ ກໍເລີຍຕັດສິນໃຈມາຮ່ວມ ມາຮຽນຮູ້ທຸລະກິດເນາະ ລົງພື້ນທີ່ຫາເງິນຕົວຈິງເລີຍ ແລ້ວກໍໄດ້ປະສົບການພ້ອມ. ຫຼັງຈາກນັ້ນ ຂ້າພະເຈົ້າກໍຈຶ່ງໄດ້ມາສຶກສາເພີ່ມເຕີມ ເອົາຄວາມຮູ້ຢູ່ບໍລິສັດ ເພາະວ່າບໍລິສັດນີ້ກະທຸກໆຄົນເນາະ ທີ່ຈະມາເຮັດທຸລະກິດຫຍັງກໍຕາມແຕ່ເນາະ ທາງບໍລິສັດແມ່ນຈະໄດ້ສຶກສາ ໄດ້ມີການສິດສອນກ່ອນເນາະ ສິດສອນເພື່ອຫຍັງ ເພື່ອຢາກໃຫ້ທຸກຄົນທີ່ເຂົ້າມາມີຄວາມຮູ້ກ່ອນເນາະ ເພາະວ່າຢາກໃຫ້ມີຄວາມຮູ້ຕິດໂຕເນາະ ກ່ອນລົງພື້ນທີ່. ເອົາ ອາຈານມີເປົ້າໝາຍຫຍັງໃນທຸລະກິດນີ້ເນາະ? ມີເປົ້າໝາຍແບບໃດແດ່ທີ່ຊິວາງແຜນຕໍ່ໄປ ຫຼັງຈາກທີ່ຮຽນຮູ້ແລ້ວ? ເຈົ້າ ຄືປັດຈຸບັນນີ້ຂ້າພະເຈົ້າກະສັງກັດເປັນ ຖືວ່າຮຽນຈົບເປັນຄະນະກຳມະການເນາະ ຄະນະກຳມະການຂອງບໍລິສັດ. ປັດຈຸບັນນີ້ກໍຖືວ່າມີເປົ້າໝາຍເນາະ ກະພໍໝໍນີ້ແຫຼະ ກໍຄືກະກຽມເປີດຕະຫຼາດເນາະ ເປີດຕະຫຼາດປຸ໋ຍເກົ່າກະເສດນາໂນ ຢູ່ເຂດປາກຊ່ອງເນາະ. ແຕ່ປັດຈຸບັນນີ້ກໍແມ່ນກະກຽມເກືອບ 100 ເປີເຊັນແລ້ວເນາະ ການລົງພື້ນທີ່. ແຕ່ວ່າຄືສອງສາມມື້ຜ່ານມາ ຂ້າພະເຈົ້າກໍແມ່ນໄດ້ລົງໄປເຮັດເອກະສານໃຫ້ແຕ່ລະບ້ານ ທີ່ວ່າເປັນກຸ່ມເປົ້າໝາຍແລ້ວ. ເອົານີ້ເນາະ ສົມມຸດວ່າມີຄົນເບິ່ງຢູ່ເນາະ ທີ່ວ່າເຂດບ້ານທີ່ເຮົາໄປຍື່ນເອກະສານ ໃນບ້ານມາເພິ່ນຮັບຊົມຢູ່ ຈຸດເປົ້າໝາຍຫຼັກໆເລີຍທີ່ລົງ ຊິໄປໂຄສະນາ ເປົ້າໝາຍຫຼັກໆທີ່ໃຫ້ປະຊາຊົນເຂົ້າໃຈເລື່ອງໃດ? ຊິໄປຂາຍຂອງຊື່ໆບໍ່ ຫຼືວ່າແບບໃດ? ແຕ່ເປົ້າໝາຍຫຼັກໆເນາະ ທີ່ເຮົາຈະລົງໄປອີກມຸມມອງໜຶ່ງ ຄືວ່າເປັນການເປີດຕະຫຼາດປຸ໋ຍ. ຫຼັກໆກໍຄືບໍລິສັດມັນຈະເນັ້ນໃຫ້ຄວາມຮູ້ເນາະ ກ່ຽວຄວາມຮູ້ ແລ້ວກໍແກ້ໄຂບັນຫາກ່ຽວກັບການປູກກາເຟ ແມ່ນບໍ່? ຄືເຂດປາກຊ່ອງແມ່ນອາໄສການປູກກາເຟເປັນຫຼັກ ກໍຄືທາງບໍລິສັດຈະມີວິຊາການເນາະ ເພິ່ນໃຫ້ຄວາມຮູ້ກ່ອນທີ່ຈະ ພໍ່ແມ່ເຮົາຈະຕັດສິນໃຈນຳເປັນສິນຄ້າໄປຊົມໃຊ້ເນາະ ໃນມື້ທີ່ວ່າທາງບໍລິສັດລົງໄປ ຈະໃຫ້ຄວາມຮູ້ ແລ້ວກະໃຫ້ວິທີການນຳໃຊ້ ແລ້ວກະແກ້ໄຂບັນຫາທີ່ວ່າມີບັນຫາເລື່ອງກາເຟເປັນຫຼັກເລີຍ. ອັນນີ້ແມ່ນຂໍ້ມູນເບື້ອງຕົ້ນເນາະ ທີ່ຈະລົງໄປ. ສຳລັບທ່ານໃດທີ່ເຂົ້າມາຮັບຊົມເນາະ ສາມາດກົດໄລກົດແຊ ຫຼືວ່າສັ່ງຈອງຊື້ສິນຄ້າໄດ້ເລີຍ. ທຸກຄັ້ງເນາະທີ່ທ່ານສັ່ງສິນຄ້າຜ່ານໄລເນາະ ເຂົາຈະມີຂອງແຈກຂອງແຖມເນາະ. ທ່ານໃດທີ່ຕ້ອງການຢາກໄປທ່ອງທ່ຽວຮ່ວມກັບບໍລິສັດພາສໂກລາວ ເຮົາມີໂປຣໂມຊັນດີໆໃຫ້ ໂດຍສະເພາະຊ່ວງນີ້ເນາະ ມັນຈະມີໄປທ່ຽວທັງອີສານເໜືອ ຄຳຊະໂນດ ໄປໄດ້ຫຼາຍບ່ອນເນາະ. ຍິນດີຕ້ອນຮັບເລີຍເນາະ ສຳລັບທ່ານໃດທີ່ຕ້ອງການຢາກໄປທ່ອງທ່ຽວກັບພວກເຮົາເນາະ. ເອົາ ມາເວົ້າເຖິງເລື່ອງການຂາຍນະ ອາຈານຮູ້ສຶກວ່າຂາຍເກັ່ງແຮງ ລົງພື້ນທີ່. ເຮົາໄປຂາຍນີ້ ເຮົາພົບບັນຫາຫຍັງຫຼາຍບໍ່? ມີບັນຫາບໍ່ ແບບວ່າທີ່ພົບເຈີຊ່ວງທີ່ເຮົາລົງໄປ? ຊ່ວງທີ່ເຮົາລົງໄປເນາະ ຖ້າວ່າມັນຈະເປັນເຂດເນາະ ຖ້າເຂດນາ ເພາະວ່າການລົງພື້ນທີ່ຂອງຂ້າພະເຈົ້າເນາະ ຂ້າພະເຈົ້າຈະລົງຮອບເລີຍ ແລ້ວວ່າ ບໍ່ວ່າຈະເປັນເຂດນາ ເຂດມັນຕົ້ນ ຫຼືວ່າເຂດກາເຟເນາະ. ຖ້າເປັນເຂດນານີ້ ໃນປີນີ້ເນາະ ເວົ້າວ່າໃນປີນີ້ທີ່ວ່າຂ້າພະເຈົ້າມາເຮັດທຸລະກິດປຸ໋ຍເກົ້າກະເສດນາໂນ ຫຼືວ່າບໍລິສັດພັດໂກເຕັມຮ້ອຍນີ້ ກໍຄືທີ່ເຫັນ ຖ້າເຂດນາຄືເພ້ຍແດງ ເພ້ຍໄຟ ເອີ້ນວ່າເພ້ຍໄຟເນາະ ເຮັດໃຫ້ກົກເຂົ້າແດງລົງ ແບບວ່າກິນລົງແຕ່ປາຍຈຳຮາກຊີ້ນະ. ເວົ້າງ່າຍວ່າກໍຄື ເວລາລົງໄປ ຖາມວ່າເປັນຫຍັງໄດ້ຂາຍ ໄດ້ຂາຍຄືເວລາລົງໄປປຶບເນາະ ຂ້າພະເຈົ້າຈະໄປແກ້ໄຂເລື່ອງ ຖ້າເປັນເຂົ້າແດງ ເຮົາກໍຈະແກ້ໄຂ ເວົ້າງ່າຍວ່າຟື້ນຟູໃຫ້ມັນ ໃຫ້ໂຕທີ່ມັນແດງຫັ້ນນະ ໃຫ້ໂຕເພ້ຍໂຕໄຟໄປດູແລໂຕນັ້ນ ຈຸດນັ້ນ ແລະການໄປຂອງຂ້າພະເຈົ້າ ຄືຂ້າພະເຈົ້າຈະຕິດຕາມທຸກໆ 15 ວັນເນາະ. ຫຼັງຈາກຊື້ຂອງໄປແລ້ວກໍຕິດຕາມ. ແມ່ນ ຫຼັງຈາກຊື້ຂອງໄປແລ້ວ ລອບແລກຄືຈະພາໄປເຮັດໄປສີດກ່ອນ ແລ້ວສອນຜູ້ທີ່ຊົມໃຊ້ວ່າຊີ້ຊະ ສອນຜູ້ທີ່ຊົມໃຊ້ໃຫ້ເພິ່ນເປັນ ໃຫ້ເພິ່ນຮູ້ຕາມທີ່ເຮົາຮຽນມາ ຕາມທີ່ວ່າວິທະຍາກອນຜູ້ເພິ່ນຊ່ຽວຊານສອນເຮົາມາ ເຮົາກະໄປເຮັດຕາມ ແຕ່ວ່າກະເຫັນໄດ້ຜົນທຸກລາຍເນາະ. ເຊັ່ນວ່າໂຕເຂົ້າແກ້ໄດ້ ແກ້ໄດ້ 100% ເລີຍ ເວົ້າງ່າຍໆຊະ. ບັດມາມັນຕົ້ນເນາະ ຖ້າມັນຕົ້ນນີ້ຄືສ່ວນຫຼາຍທີ່ວ່າເພິ່ນຈະເຈີຄືຮາກເນົ່າ ຫົວມັນເນົ່າ. ຖາມວ່າມັນຫັ້ນຕົ້ນງາມບໍ່ ແບບວ່າຕົ້ນຂຶ້ນບໍ່ ສູງດີບໍ່ ສູງດີ ແຕ່ວ່າຄວັດຫົວໄປແຫຼະ ແບບວ່າຫົວເນົ່າ ຫົວເນົ່າ ສາເຫດຫົວເນົ່າ ເຮົາກະຈະອະທິບາຍໃຫ້ເພິ່ນຟັງວ່າ ໜຶ່ງຄືດິນເຮົາຕິດເຊື້ອລາເນາະ ດິນເຮົາມີບັນຫາ ກໍຄືເກີດຈາກທີ່ວ່າດິນເຮົາຫັ້ນມັນຂາດວິຕາມິນ ຫຼືວ່າດິນເຮົາມັນເສື່ອມສະພາບແລ້ວ ມັນເຮັດໃຫ້ມີການຕິດເຊື້ອລາ. ເມື່ອມີຕິດເຊື້ອລາປຶບ ມັນຈະເຮັດໃຫ້ຕົ້ນມັນເຮົາຫັ້ນດີຢູ່ ແຕ່ພໍເປັນຫົວມາມັນຈະເນົ່າ ແບບວ່າເວົ້າງ່າຍວ່າມັນອົມນ້ຳຫຼາຍເກີນໄປ ອີ່ຫຍັງກໍມີຊີ້ນະ ເຮົາກໍຈະໃຊ້ດ້ວຍວິທີການ ສົມມຸດວ່າຫົວເນົ່າ ເຮົາຕ້ອງໃສ່ຕົວປຸ໋ຍນີ້ ຕົວນີ້ເນາະ ຖ້າວ່າຫົວເນົ່າ ເຮົາແນະນຳຕົວນີ້ເລີຍ. ສອງໂຕນີ້ບໍ່? ແມ່ນເຈົ້າ ສອງໂຕນີ້ເປັນໂຕທັອບທີ່ວ່າຂາຍດີທີ່ສຸດ ທີ່ວ່າຂ້າພະເຈົ້າລົງພື້ນທີ່ ເພາະວ່າໂຕນີ້ມັນຈະເປັນໂຕແກ້ບັນຫາໃຫ້ເລີຍ ສຳລັບພືດເຮົາທີ່ວ່າພືດຕິດເຊື້ອເນາະ ພືດທຸກຊະນິດ ບໍ່ຈຳແນກແຕ່ຊະນິດດຽວ ຄືພືດທຸກຊະນິດທີ່ມີບັນຫາເລື່ອງວ່າຕິດເຊື້ອປ່ວຍ ບໍ່ວ່າຈະເປັນມະແລງ ແມງໄມ້ ໃບປູດ ໃບງໍ ຫຼືໃບເຫຼືອງ ໃບຫຼົ່ນ ໃບດ່າງ ໃບອັນນີ້ ໂຕນີ້ແມ່ນສາມາດແກ້ໄຂໄດ້ເລີຍເຈົ້າເນາະ ສູດສາມຜາສົ້ມ ແລ້ວກະພາວເວີກຣີນເນາະ ສີດຄູ່ກັນ ໂຕນີ້ 5 ຊີຊີ ຕໍ່ໂຕນີ້ໜຶ່ງຝາ ຫຼືວ່າໂຕນີ້ 20 ຊີຊີ ປະສົມກັນ ນ້ຳໜຶ່ງ ສີດເລີຍ ສີດເລີຍ ສີດເປັນຝຸ່ນລະອອງ ໂຕນີ້ແມ່ນ ໃນບັນດາສິນຄ້າໃນບໍລິສັດພັດໂກລາວ ໂຕໃດຂາຍດີ? ຂາຍດີທຸກໂຕ ທຸກໂຕເລີຍ ໂດຍ ຂາຍດີທຸກໂຕ ຈຳແນກບໍ່ໄດ້ເນາະ ຂາຍດີທຸກໂຕ ເພາະວ່າເວລາທີ່ວ່າລູກຄ້າເພິ່ນຊົມໃຊ້ ສາເຫດທີ່ວ່າເຮົາກ້າເວົ້າວ່າຂາຍດີທຸກໂຕເປັນຫຍັງ ເພາະວ່າເຮົາເຄີຍຂາຍສິນຄ້າຫຼາຍບໍລິສັດມາ ບາງບໍລິສັດຊື້ເທື່ອດຽວແລ້ວຄືບໍ່ກັບມາຊື້ຊ້ຳ ແຕ່ໂຕນີ້ທີ່ເຮົາກ້າເວົ້າວ່າຂາຍດີທຸກໂຕ ຄືລູກຄ້າເພິ່ນກັບມາຊື້ຊ້ຳ ອັນນີ້ສະແດງວ່າຂອງເຮົາມັນຊັດເຈນເນາະ ມັນເວົ້າງ່າຍວ່າໃຊ້ແລ້ວມັນຕອບໂຈດສຳລັບລູກຄ້າ ສະນັ້ນແລ້ວ ຖ້າວ່າມີການກັບມາຊື້ຊ້ຳ ສະແດງວ່າຂາຍດີເນາະ ສະນັ້ນແລ້ວກໍຂາຍດີທຸກໂຕ ເຮົາເລີຍບອກບໍ່ໄດ້ວ່າໂຕໃດຂາຍດີ. ຄືທາງອາຈານເຂົ້າມາຈັກເດືອນກໍ ປັດຈຸບັນ? 4 ເດືອນ 4 ເດືອນ ໂດຍ 4 ເດືອນ ຖືວ່າໄດ້ຫຼາຍເຕີບບໍ່ຂາຍ? ຫວາຍ ບໍ່ຢາກບອກເລີຍ ດຽວມີຄົນຄອມເມັນວ່າຂໍແດ່ ແມ່ນ ໄດ້ເນາະ ອັນນີ້ບອກເລີຍວ່າບໍ່ໄດ້ໄດ້ແບບຂາຍຝັນ ແຕ່ໄດ້ຈາກຕົວຈິງທີ່ວ່າຂ້າພະເຈົ້າເຮັດເອງທຳເອງ ເພາະວ່າຄືບໍລິສັດພັດສະໂກເຮົານີ້ ມັນບໍ່ໄດ້ເງິນແຕ່ຊ່ອງທາງດຽວ. ຊ່ອງທາງໃດ? ຄືຄວາມໝາຍວ່າມັນໄດ້ແບບວ່າ ແຕ່ວ່າຖ້າຢາກໄດ້ແບບໃດຕ້ອງມາບໍລິສັດເຮົາກ່ອນ ແລ້ວຈັ່ງຊິຄ່ອຍຮູ້. ຕອນນີ້ຍັງ ສົມມຸດວ່າອາຈານ ຄືວ່າຂ້ອຍເຮັດເປັນຄົນ ສອນຄົນບໍ່ເປັນ ຂ້ອຍຂາຍເປັນຢູ່ຕອນນີ້ນະ ເຮົາມາເຮັດບໍລິສັດເຮົາໄດ້ເງິນດີບໍ່? ໂອ້ຍ ຍັງດີແລ້ວ ຍັງດີ ດີ ແມ່ນ ບໍ່ກ່ຽວກັບການຫາຄົນເລີຍ ບໍ່ກ່ຽວເລີຍເນາະ ບໍລິສັດເຮົາບໍ່ໄດ້ຈຳແນກວ່າ ສ່ວນຫຼາຍແມ່ນ ສ່ວນຫຼາຍຄົນເຮັດເຄືອຂ່າຍຄືຂ້າພະເຈົ້າເອງເນາະ ຄົນຢູ່ໃນເຄືອຂ່າຍ ຈະແບບວ່າມີຄວາມຄິດວ່າເຂົ້າມາຕ້ອງຊວນຄົນ ຊວນຄົນ ເຊິ່ງວ່າມັນເປັນການເບື່ອ ແບບມັນເປັນເລື່ອງເດີມໆ ຊ້ຳໆ ເນາະ ທີ່ວ່າຂ້າພະເຈົ້າເຂົ້າມາບໍລິສັດພັດສະໂກທຳອິດນີ້ ເວົ້າງ່າຍຊະວ່າ ມີຄຳໜຶ່ງທີ່ວ່າຂ້າພະເຈົ້າຖາມປະທານບໍລິສັດເອງໂຕນີ້ນະ ວ່າ ຄືເອື້ອຍນີ້ ເພິ່ນເອີ້ນຂ້າພະເຈົ້າເອື້ອຍເນາະ. ຂ້າພະເຈົ້າກໍເລີຍແທນນຳວ່າ ຄືເອື້ອຍນີ້ມັກຂາຍ ໄປເຮັດບໍລິສັດເຈົ້າໄດ້ບໍ່? ເພິ່ນວ່າ ໂອ້ຍ ແລ້ວແຕ່ເອື້ອຍເລີຍແຫຼະ ມາເລີຍ. ຂ້າພະເຈົ້າບໍ່ໄດ້ລີລໍ ແຕ່ຖ້າວ່າໄປບອກວ່າ ໂອ້ຍ ຂາຍບໍ່ໄດ້ເດ້ ເອື້ອຍຕ້ອງສ້າງທີມ ເອື້ອຍຕ້ອງນັ້ນນູ້ນນີ້ ຂ້າພະເຈົ້າຄືຊິບໍ່ມາບໍລິສັດພາສາໂກ. ໂອ້ຍ ບໍ່ເຮັດ ເພາະວ່າພໍ້ມາຫຼາຍ ຫຼາຍວ່າຊັ້ນ ບໍ່ຕ້ອງຖາມເນາະ. ຄັນເພິ່ນເວົ້າຄືບໍລິສັດອື່ນ ເພາະວ່າບໍ່ແມ່ນແຕ່ໃນຊ່ວງທີ່ພັກລ້ຽງຫຼານ 2 ປີ ບໍ່ແມ່ນວ່າມີແຕ່ບໍລິສັດພາສາໂກທີ່ວ່າຂ້າພະເຈົ້າຈະສຶກສາ ຈະຮຽນຮູ້ ເພາະວ່າເປັນຫຍັງຂ້າພະເຈົ້າມັກເຄືອຂ່າຍ ໜຶ່ງຄືມັນສາມາດປ່ຽນຊີວິດເຮົາໄດ້ຈິງໆ ແລະມັນສາມາດສ້າງເຮົາມີເງິນໄດ້ຈິງໆຊີ້ນະ ກໍເລີຍມັກ. ແຕ່ສ່ວນຫຼາຍບໍລິສັດອື່ນຈະບອກແຕ່ວ່າ ຄືສ້າງທີມ ຄັນຄຳວ່າສ້າງທີມ ອັນດຽວກັນເບິດ ອັນດຽວກັນເບິດນະ. ແຕ່ບໍລິສັດພາສາໂກ ເຮົາຖະໜັດແບບໃດ ເຮັດແບບນັ້ນເລີຍ ເພິ່ນໃຫ້ວິຊານັ້ນໄປເລີຍ. ເຮົາມັກແບບໃດ ເພິ່ນໃຫ້ວິຊານັ້ນໄປເລີຍ. ເພາະວ່າອາຈານທີ່ເພິ່ນສອນເຮົາຈິງໆ ກໍບໍ່ແມ່ນອາຈານທີ່ວ່າອຸປະໂລກຂຶ້ນມາເນາະ. ເອົາເວົ້າ ອັນນີ້ເວົ້າແບບເປີດອົກເວົ້າ ເປັນອາຈານທີ່ເພິ່ນຮຽນຈົບມາຈິງໆ ເປັນອາຈານທີ່ເພິ່ນມີວິໄສທັດ ມີຄວາມຮູ້ຈິງໆຊີ້ນະ. ແບບ ແລ້ວກໍເພິ່ນກໍຜ່ານການຮຽນມາຈິງໆ ເພາະວ່າເພິ່ນມີໃບປະກາດ ມີຫຍັງແບບມາໃຫ້ເຮົາເຫັນ ມາຮັບຮອງໃຫ້ເຮົາເຫັນຈິງໆ. ບໍ່ແມ່ນຈະອຸປະໂລກຂຶ້ນມາວ່າ ເຄີຍຈົບນັ້ນຈົບນີ້ ເທົ່າທີ່ວ່າເຄີຍພໍ້ມາ ອັນນີ້ເນາະ ເນາະ ກະປະມານນັ້ນ. ເອົາ ມາຖາມທາງອາຈານທັດດາວັນ ໃນການຮຽນຮູ້ເນາະ ຍາກງ່າຍສ່ຳໃດສຳລັບເຮົາ ທີ່ເຂົ້າຮຽນຄອດແຕ່ລະຄອດຍາກບໍ່? ເອົ້າ ເອົາຕົງໆນະ BTC BTC ຍາກບໍ່? ຍາກເນາະ ເພາະວ່າ BTC ນີ້ຈະຮຽນກ່ຽວກັບເປັນວິທະຍາກອນ ຫຼືວ່າ MC ເນາະ ແລ້ວກະບັນຍາຍສິນຄ້າເນາະ ທີ່ວ່າເພິ່ນສອນໃນ 5 ອາທິດທີ່ຜ່ານມານັ້ນນະ. ກະເອົາຕົງໆນະ ຂຶ້ນເວົ້າທຳອິດນີ້ກະສັ່ນເກືອບຮ້ອງໄຫ້ພຸ້ນແຫຼະເນາະ ເພາະວ່າເຮົາບໍ່ເຄີຍຈັບໄມເດ້ເນາະ. ບໍ່ເຄີຍເລີຍ ຂຶ້ນບັນຍາຍຢູ່ ແຕ່ວ່າບໍ່ເຄີຍຈັບໄມເດ້. ຂຶ້ນບັນຍາຍຄົນເປັນຮ້ອຍນີ້ສາມາດເວົ້າໄດ້ເລີຍນຳບາດນີ້ ໃສ່ສຽງສົດເລີຍແຫຼະ. ມັນຂຶ້ນມາຈັບໄມອາຈານ ມັນຄວາມແຕກຕ່າງເລີຍເນາະ ເພາະວ່າ ກົດດັນບໍ່ ຫຼືຈັ່ງໃດ? ໂອ້ ຂຶ້ນໄມບໍ່ໄດ້ວ່າແນວໃດນະ ແຕ່ວ່າຖ້າວ່າເວົ້າແບບອັນນີ້ຫັ້ນເວົ້າຫຼາຍ ແຕ່ວ່າເຮົາມາຈັບໄມມັນແບບ ເພາະ ແຕ່ວ່າເນາະ ບໍລິສັດນີ້ກະ ບໍລິສັດພາສາໂກນີ້ກະດີບ່ອນວ່າເພິ່ນ ຖ້າສົມມຸດວ່າຄົນໃດທີ່ວ່າບໍ່ກ້າເວົ້າ ເພິ່ນແຮງຈັບໄມໃສ່ເນາະ ແຮງຍູ້ເຂົ້າ ແບບວ່າເຮົາຢ້ານເທົ່າໃດແຮງຊຸກຫຼັງເຂົ້ານະ. ມີເສືອຢູ່ໃນຫັ້ນ ຢາກໃຫ້ເຮົາຊະນະ ຕ້ອງຍູ້ເຂົ້າແບບນີ້ເນາະ. ອັນນີ້ຂັ້ນຕອນເບື້ອງຕົ້ນໃນການຮຽນ BTC 1 ນີ້ເພິ່ນສອນຫຍັງ? ເພິ່ນສອນເລື່ອງການແຕ່ງກາຍເນາະ ເລື່ອງການແຕ່ງກາຍ ວ່າເລື່ອງການແຕ່ງກາຍຂຶ້ນເວທີແບບໃດເນາະ ແລ້ວກໍຢືນເວທີຫັ້ນ ຕ້ອງຢືນແບບໃດໃຫ້ມັນສະຫງ່າ ແລ້ວກໍການເວົ້າການຈາຂອງເຮົາຫັ້ນ ໃຫ້ມັນເປັນແບບວ່າໃຫ້ຄົນຮັກຢູ່ແລ້ວ ແບບນີ້ນະເນາະ ແບບວ່າເວົ້າຈັ່ງໃດໃຫ້ຄົນຈັບໃຈ ເວົ້າຈັ່ງໃດໃຫ້ຄົນເບິ່ງເຮົາເນາະ ແລ້ວກໍໂຕເລື່ອງສິນຄ້າອີກເນາະ ໂຕວ່າຂຶ້ນບັນຍາຍສິນຄ້ານີ້ເນາະ ກະຂຶ້ນບັນຍາຍກະຄືວ່າແຫຼະ ຈັບໄມແລ້ວມັນກະຊິໄຫ້ເນາະ. ມັນຕື່ນເຕັ້ນ. ແມ່ນ ມັນຕື່ນເຕັ້ນ ແບບວ່າຍິ່ງເຮົາຢ້ານເທົ່າໃດເພິ່ນກະແຮງຍູ້ໃສ່ເນາະ. ກະອາທິດແລກທີ່ວ່າເຮົາຮຽນເນາະ ບໍ່ຢາກຂຶ້ນເດ້ ແບບວ່າຄືລຸ້ນຂ້າພະເຈົ້າເນາະ ແມ່ນຮຽນຢູ່ປະມານນະ ເຈັດຄົນ. ເຈັດຄົນ. ແມ່ນ ລຸ້ນທີຫ້ານີ້ເຈັດຄົນເທົ່ານັ້ນເອງເນາະ ແຕ່ວ່າລຸ້ນອື່ນຫັ້ນເພິ່ນຫຼາຍເນາະ ແຕ່ວ່າລຸ້ນຂ້າພະເຈົ້າຫັ້ນເຈັດຄົນ. ອາຈານບອກວ່າ ຍິ່ງຮຽນໜ້ອຍ ຍິ່ງຕ້ອງຈັບໄມດູວ່າຊັ້ນເນາະ ກໍເລີຍວ່າຮຽນຜິດ ຮຽນຜິດລຸ້ນບໍ່ ຈັ່ງຊີ້ນະ ເພາະວ່າມັນຍິ່ງໜ້ອຍຄົນ ເພິ່ນກໍແຮງຍິ່ງວຽນລອບເລີຍ ໃຫ້ຂຶ້ນຈັບໄມ. ແຕ່ວ່າອາທິດທີສອງ ທີສາມມາ ໂອ້ ຈຶ່ງເຂົ້າໃຈວ່າ ໂອ້ ຍິ່ງຄົນໜ້ອຍເທົ່າໃດຫັ້ນນະ ເຮົາຄວາມເຂົ້າໃຈເຮົາຍິ່ງຫຼາຍຂຶ້ນວ່າຊັ້ນຊະເນາະ. ບໍ່ວ່າຈະເປັນເລື່ອງການເວົ້າໃສ່ໄມເນາະ ຫຼືວ່າເລື່ອງການແຕ່ງກາຍ ເລື່ອງອີ່ຫຍັງຕ່າງໆເນາະ ເຮົາຈະຮຽນຮູ້ໄດ້ໄວວ່າ ຖ້າສົມມຸດວ່າຄົນຫຼາຍຈັ່ງຊີ້ ສະໝອງສ່ວນໜຶ່ງມັນຊິໄປນຳໝູ່ເນາະ ແຕ່ວ່າຖ້າຄົນໜ້ອຍມັນກະຍິ່ງເປົ້າໃສ່ເປົ້າໝາຍດຽວເລີຍ ຈັ່ງຊີ້ນະ. ກໍຄືວ່າຫັ້ນແຫຼະເນາະ ມື້ອື່ນກໍ 90 ເປີເຊັນ. 90 ເປີເຊັນ ກຽມມາເລີຍ. ແຕ່ວ່າ 90 ເປີເຊັນນີ້ ຄິດວ່ານະ ແຕ່ວ່າ ເພາະວ່າກໍຈັກຊິໄດ້ຫຼືບໍ່ ເພາະວ່າຫວັດ ເປັນຫວັດແດ່ ສຽງອາດຈະບໍ່ໄດ້. ເອົາ ທີ່ເຮົາຮຽນຮູ້ມາຮອດ BTC 5 ນີ້ ເຮົາຄິດວ່າເຮົາໄດ້ຄວາມຮູ້ຫຍັງແດ່ຈາກຄອດຮຽນອາຈານ ທີ່ນຳມາປັບໃຊ້ໄດ້ຈິງໆເລີຍ? ຕົວສິນຄ້າ. ສິນຄ້າ. ແມ່ນເນາະ ເພາະວ່າຕົວສິນຄ້ານີ້ຄືອາຈານເພິ່ນຈະຂຶ້ນມາບອກເນາະ ຖ້າສົມມຸດວ່າສິນຄ້າວ່າຈະເປັນປຸ໋ຍນ້ຳ ຫຼືວ່າປຸ໋ຍເມັດ ເພິ່ນກໍຈະບອກວິທີການບັນຍາຍ. ວິທີການບັນຍາຍຂອງສິນຄ້າກໍຄື ຖ້າສົມມຸດວ່າເປັນປຸ໋ຍນະ ເພິ່ນຈະບອກວິທີການທາງດິນກ່ອນເນາະ. ເພາະວ່າບໍລິສັດພາສໂກເນາະ ແມ່ນບໍລິສັດທີ່ວ່າເຮັດກ່ຽວກັບການກະເສດໂດຍຕົງ ກໍຄືທີ່ວ່າເພິ່ນລົງໄປພື້ນທີ່ ລົງເປີດຕະຫຼາດອີ່ຫຍັງຕ່າງໆ ເພິ່ນຈະເນັ້ນໜັກເລີຍເລື່ອງການຟື້ນຟູດິນເນາະ ເລື່ອງການຟື້ນຟູດິນແຫຼະ ເພາະວ່າດິນເຮົາຫັ້ນ ເຮົາປູກກາເຟ ຫຼືວ່າປູກມັນອີ່ຫຍັງຕ່າງໆ ເຮົາປູກຊື່ໆ ແຕ່ວ່າບໍ່ໄດ້ມີການຟື້ນຟູມັນຈັ່ງຊີ້ນະ. ບໍລິສັດພາສໂກເຮົາເລີຍມີວິໄສທັດ ຫຼືວ່າມີຜະລິດຕະພັນທີ່ວ່າໄປຟື້ນຟູດິນ ເປົ້າໝາຍຫຼັກເລີຍກໍຄືຟື້ນຟູດິນໃຫ້ມັນງາມ ແລະ ລົດຕົ້ນທຶນ ເພີ່ມພູນຜົນຜະລິດໃຫ້ຊາວກະເສດຕະກອນຂອງເຮົາເນາະ. ໂດຍເນາະ ທີ່ຮຽນຮູ້ນຳ ນອກເໜືອຈາກການຈັບໄມ້ຕ່າງໆ ແມ່ນ ການແຕ່ງກາຍ ທັກສະການເວົ້າ ຮຽນຮູ້ເລື່ອງປຸ໋ຍ ແມ່ນ ແລ້ວ BTC ນີ້ຖືວ່າ ຄວາມຮູ້ຖືວ່າສາມາດນຳໃຊ້ໄດ້. ແມ່ນ ບໍ່ວ່າຊິເປັນເລື່ອງລົງການຂາຍກໍສາມາດໃຊ້ໄດ້ເລີຍເນາະ. ຄົນທີ່ວ່າ BTC ການຮຽນ BTC ນະ ຄົນທີ່ວ່າບໍ່ເຄີຍ ບໍ່ກ້າໃນການເວົ້າ ຢາກຂາຍ ແຕ່ວ່າຢາກຂາຍຢູ່ ແຕ່ວ່າບໍ່ກ້າຊິເວົ້າກັບຄົນ ຂ້າພະເຈົ້າແນະນຳໃຫ້ມາຮຽນຢູ່ບໍລິສັດພາສໂກເນາະ. ທ່ານຈະກ້າເວົ້າກັບຄົນ ທ່ານຈະກ້າເວົ້າກັບໄມ້ ວ່າຊັ້ນຊະ ເນາະ ທັງສັ່ນ ທັງມັນ ທັງມ່ວນ ຄັກເລີຍ ຄົບລົດເລີຍເນາະ. ແມ່ນ ຄົບເລີຍເນາະ ທັງເຜັດທັງເຄັມ ເບິດເລີຍເນາະ ບໍລິສັດພາສໂກລາວເນາະ. ໂດຍ ໂອເຄເນາະ ສຳລັບທ່ານໃດທີ່ເຂົ້າມາແລ້ວເນາະ ສາມາດສັ່ງຈອງຊື້ສິນຄ້າຜ່ານໄລນ໌ໄດ້ເລີຍເນາະ ວ່າຊິເປັນກາເຟບໍ່ ເປັນປຸ໋ຍບໍ່ຕ່າງໆ ຫຼືວ່າຕ້ອງການຢາກທ່ອງທ່ຽວກັບບໍລິສັດຂອງພວກເຮົາ ກໍຍິນດີຕ້ອນຮັບເນາະ. ກໍຄືທຸກໆຄັ້ງຂອງການໄປທ່ຽວ ເຮົາຈະມີການຊື້ສິນຄ້າໃນໂປຣໂມຊັນ ແລ້ວກໍໄປທ່ຽວຟຣີເນາະ. ໄປທ່ຽວທັງສອງທ່ານນີ້ໄປຈັກເທື່ອ ຂອງກັບບໍລິສັດເຮົາ? ເທື່ອໜຶ່ງເນາະ ເພາະວ່າເຮົາ ໄປທ່ຽວໃສ? ທ່ຽວອັນ ອຸບົນ ອຸບົນນ້ຳຊຳ ອຸບົນ ແມ່ນ. ແຕ່ຖ້າເຮົາໄປເຮັດວຽກກັບບໍລິສັດອື່ນທີ່ເຄີຍເຮັດງານຂາຍທີ່ຜ່ານມາ ເຮົາເຄີຍໄດ້ໄປທ່ຽວບໍ່? ເອົ້າ ໄປທ່ຽວດູບໍ່? ຖາມວ່າເຄີຍໄປບໍ່? ເຄີຍໄປ ແຕ່ຖາມວ່າດູບໍ່? ບໍ່ດູ ບໍ່ຄ່ອຍໄດ້ໄປ ບໍ່ຄ່ອຍໄດ້ໄປ ເພາະວ່າເຮົາເຮັດມາຫຼາຍບໍລິສັດເນາະ ແຕ່ວ່າຄືການໄປມັນຄ່າໃຊ້ຈ່າຍສູງເນາະ. ຖ້າວ່າຊື້ເປັນໂປຣໂມຊັນສິນຄ້າ ກໍຄືຈະເວົ້າເລື່ອງລາຄາ 50,000 30,000 ຈັ່ງຊີ້ນະ ແລ້ວກະໄດ້ສິນຄ້າກະມັນບໍ່ສົມລາຄາ. ບາດນີ້ເຮົາເວົ້າງ່າຍວ່າເຮົາຄົນເງິນບໍ່ຫຼາຍວ່າຊີ້ຊະ ກໍເລີຍວ່າໂອກາດໄດ້ໄປມັນໜ້ອຍ. ແຕ່ວ່າບໍລິສັດພາສໂກເຮົານີ້ ຄືຄວາມໝາຍວ່າບໍ່ມີເງິນຈັກກີບກໍໄປໄດ້ນີ້ນະ ມັນກໍເລີຍວ່າແບບ ໄປແບບງ່າຍ ໆ ໄປແບບງ່າຍໆ. ຕອນນີ້ເລີ່ມເຂົ້າປີ 2026 ບໍລິສັດມີແຜນທ່ຽວຕະຫຼອດ ເປົ້າໝາຍເຮົາທັງສາມທ່ານນີ້ ໃນການທ່ຽວນີ້ໄປທຸກຮອບແມ່ນບໍ່ນີ້? ທຸກຮອບ. ໂອ້ ນີ້ໄປນີ້ເຮົາຈະໄປອີສານເໜືອກັນເນາະ ເພິ່ນວ່າເປັນຄວາມໃຝ່ຝັນມາຕັ້ງແຕ່ເລີ່ມເຮັດບໍລິສັດຄັ້ງແລກ ຢາກໄປຄຳສະໂໜດ ເພາະວ່າ ບໍ່ທັນໄປຈັກເທື່ອເນາະ. ບໍລິສັດແລກເລີຍເຄີຍບອກເຮົາວ່າຈະພາເຮົາໄປຄຳສະໂໜດ ແຕ່ວ່າບໍ່ເຄີຍຮອດ ບໍ່ໄດ້ໄປ ບໍ່ໄດ້ຮອດ. ສະນັ້ນແລ້ວ ພໍມາຢູ່ພາສໂກກຳລັງໄດ້ 4 ເດືອນ ເດືອນທີ 5 ຈະໄດ້ໄປຄຳສະໂໜດແລ້ວ ຕື່ນເຕັ້ນ ຕື່ນເຕັ້ນ ເພາະວ່າມັນເປັນຄວາມຝັນ ຢາກໄປແຮງຈຸດນີ້ເນາະ ຢາກໄປແຮງ. ຍັງອີກເດືອນທີ 11 ເດືອນທີ 1 ທີ 2 ອີກໄປ ເຮົາຊິມີໄປທ່ຽວພັດທະຍາ ໄປຊຽງໃໝ່ ແລ້ວກໍໄປລ່ອງເຮືອແມ່ນ້ຳເຈົ້າພະຍາ ແມ່ນ ຫວຽດນາມ ຫວຽດນາມ ໄປຕະຫຼອດເລີຍ ຄືວ່າ ແມ່ນ ຕຽມໂຕເລີຍ ແມ່ນ ແພັກກະເປົາເດີນທາງ ແມ່ນ ລົງວຽກຫາເງິນໄດ້ຫຼາຍໆ ມາຢູ່ພາສໂກນີ້ຕ້ອງຕຽມ ທ່ຽວຟຣີແລ້ວບັດນີ້ເນາະ. ຫຼັງຈາກທີ່ແບບວ່າລົງໄປຂາຍ ເຮົານັກຂາຍ ເຮົາຂາຍເຮົາໄດ້ເງິນໄດ້ກຳໄລຫຼາຍຢູ່ເນາະ ທ່ຽວໜຶ່ງໄດ້ຫຼາຍບໍ່ ກຳໄລຫຼາຍບໍ່? ກະ ປຽບທຽບທີ່ເຮົາເຮັດຜ່ານມາກັບປັດຈຸບັນ ຕົວໃດກຳໄລຫຼາຍໃນການຂາຍ? ໂອ້ໂຫ ພາສໂກແລ້ວເນາະ ເວົ້າງ່າຍວ່າບໍ່ຕ້ອງຫຼາຍດອກ ແບບວ່າຖາມວ່າມື້ໜຶ່ງ ລ້ານໜຶ່ງ ລ້ານປາຍ ອັນນີ້ຄືໃນຊ່ວງທີ່ວ່າເຮົາເລີ່ມຕົ້ນ ຖືວ່າຫຼາຍແລ້ວເນາະ ແຕ່ວ່າທີ່ເຮົາເຄີຍເຮັດມາສ່ວນຫຼາຍມັນຈະໄດ້ແຕ່ເລື່ອງໃນພະງານ ພະແນນ ເພາະວ່າເວລາເຮົາລົງໄປເຮົາຕ້ອງຂາຍ ເພາະວ່າຄືມັນບໍ່ມີລາຄາທີ່ວ່າກຳນົດໄວ້ ຄືບໍລິສັດພາສໂກຊີ້ນະ ຄືມັນຕ້ອງໄປຂາຍລາຄາສະມາຊິກເທົ່ານັ້ນ ເພາະວ່າຄົນໃນໝູ່ບ້ານເປັນສະມາຊິກທົ່ວບ້ານທົ່ວເມືອງ ບໍ່ມີແຍກວ່າລູກຄ້າ ແລ້ວກໍບໍ່ມີແຍກວ່າສະມາຊິກ ແລ້ວກໍບໍ່ມີແຍກວ່າວິຊາການຫຍັງ ຄືບໍລິສັດເຮົາຈັ່ງຊີ້ ລັກສະນະຂາຍອອກຢ່າງດຽວ ແລ້ວກໍກຳໄລໄດ້ໜ້ອຍໆ ກໍໄດ້ໃນພະງານ ຖ້າເປັນຝັ່ງແຂງກໍ ບໍ່ໄດ້ຫຍັງ ບໍ່ໄດ້ຊ້ຳ ຈັ່ງຊີ້ນະ ຄວາມໝາຍວ່າແບບ ແຕ່ເຮົາກໍສູ້ເນາະ ຖ້າແນະນຳເຮົາຕ້ອງສົ່ງລູກຄ້າອີ່ຫຍັງນີ້ແບບວ່າ ເອົາເນາະ ໃນທີ່ນີ້ສຳລັບນັກຮຽນໃໝ່ເນາະ ທີ່ຢາກຮູ້ຈັກຫຼັກການຂາຍ ຊຶ່ງນີ້ເຮົາຢາກຈະໃຫ້ທັງສາມທ່ານນີ້ເພິ່ນແຊປະສົບການເນາະ ແ ກ່ຽວກັບຫຼັກການຂາຍໃນຮູບແບບຂອງຕົວເອງ ວ່າຊິເລີ່ມຕົ້ນການຂາຍແບບໃດ ຫຼັງຈາກທີ່ເຮົາຈະເບິ່ງໃນເຟສຕິດຕາມຕະຫຼອດວ່າຂາຍເກັ່ງ ບາງຄົນເຮັດອອນລາຍເກັ່ງນະ. ເລີ່ມຕົ້ນການຂາຍ ເອົາທາງອາຈານກອງແກ້ວກ່ອນເນາະ ເລີ່ມຕົ້ນການຂາຍເຮົາຕ້ອງເລີ່ມແບບໃດກ່ອນ? ເອົາ ສົມມຸດວ່າບໍ່ທັນມີພື້ນຖານອີ່ຫຍັງສັກຢ່າງໜຶ່ງເລີຍ. ຮຽນຮູ້ນີ້ລະ ຄັນວ່າການເລີ່ມຕົ້ນຈິງໆເນາະ ຖ້າຄົນທີ່ວ່າບໍ່ມີພື້ນຖານໃນການຂາຍຈິງໆ ຄືຮຽນຮູ້ ໃຫ້ຮູ້ເລື່ອງສິນຄ້າກ່ອນເນາະ ສຳຄັນເລີຍ ຫົວໃຈຫຼັກຄືຮູ້ກ່ອນວ່າ ເວລາທີ່ເຮົາລົງຫາລູກຄ້າ ໜຶ່ງມາຄືເຮົາຈະເວົ້າງ່າຍວ່າຄືກາເຟ ເອົາເນາະ ເວົ້າປຽບທຽບວ່າໂຕນີ້ ເວົ້າງ່າຍວ່າຄືອັນນີ້ ຊາວສວນເຂົາຈັ່ງໃຊ້ເນາະ ຄືກາເຟນີ້ມັນເປັນຂອງກິນເພື່ອບຳລຸງສຸຂະພາບທຸກມື້ແລ້ວ ເວົ້າງ່າຍຊະ ຄືກາເຟເຮົາຕ້ອງຮູ້ກ່ອນວ່າ ຖ້າວ່າລູກຄ້າຊື້ກາເຟຊອງນີ້ແລ້ວ ລູກຄ້າຈະໄດ້ຫຍັງຈາກມັນເນາະ ຈະໄດ້ຫຍັງຈາກມັນ. ສະນັ້ນແລ້ວ ຖ້າເຮົາມີພື້ນຖານຂອງການຮຽນຮູ້ເລື່ອງທີ່ວ່າລູກຄ້າຈະໄດ້ຜົນປະໂຫຍດທີ່ເພິ່ນຈະໄດ້ ຂາຍງ່າຍ. ອັນນີ້ເວົ້າເລີຍວ່າ ຈາກປະສົບການວ່າ ການຂາຍ ຖ້າຢາກຂາຍໄດ້ຈິງໆ ຖາມວ່າລາຄາບໍ່ແມ່ນບັນຫາເດີ ເວົ້າງ່າຍວ່າການຂາຍເນາະ ລາຄາບໍ່ແມ່ນບັນຫາ. ບາງຄົນຂາຍຖືກ ແຕ່ບໍ່ມີຂໍ້ມູນເລື່ອງຜົນປະໂຫຍດ ຫຼືວ່າເລື່ອງບໍ່ມີຂໍ້ມູນເລື່ອງທີ່ວ່າຈະແກ້ໄຂໃຫ້ລູກຄ້າໄດ້ ກໍບໍ່ໄດ້ຂາຍ. ຄືຂ້າພະເຈົ້າເວົ້າຕົງໆວ່າ ຂ້າພະເຈົ້າຂາຍແພງໄດ໋ ຂາຍແພງ ເພາະວ່າຂອງເຮົາມັນດີ. ເວົ້າງ່າຍວ່າ ຖາມວ່າ ໂອ້ຍ ດຽວເພິ່ນກໍວ່າ ອ້າວ ດີແຕ່ຂອງເຈົ້າບໍ? ບໍ່ ດີເບິດ ແຕ່ວ່າຄືຂອງເຮົາມັນແກ້ໄຂໄດ້ຈິງໆເນາະ ແລະເວລາທີ່ວ່າລູກຄ້າເພິ່ນນຳໄປລອງໄປໃຊ້ຊີ້ນະ ມັນກະໄດ້ຕອບໂຈດທີ່ວ່າ ແບບວ່າ ເວົ້າງ່າຍວ່າ ໂດຍສະເພາະວ່າໂຕນີ້ເນາະ ໂດຍສະເພາະວ່າຄົນທີ່ວ່າສະໝອງ ເວົ້າງ່າຍໆວ່າໂຕບຳລຸງສະໝອງ ກິນເຂົ້າບໍ່ແຊບ ນອນບໍ່ຫຼັບນີ້ ຈະຊັດເຈນເລີຍໂຕນີ້ເນາະ ເວົ້າງ່າຍ. ບາງຄົນກໍບອກວ່າ ມີຄຳໂຕ້ມາວ່າ ໂອ້ຍ ກິນກາເຟແລ້ວຂ້ອຍນອນ ຂ້ອຍກິນກາເຟຫຼາຍຍີ່ຫໍ້ມາ ຂ້ອຍກິນແລ້ວຂ້ອຍນອນບໍ່ໄດ້. ແຕ່ເຮົາຖ້າໃຫ້ລອງເອົາ YM ຂອງເຮົາໄປກິນ ທ່ານຈະກິນເຂົ້າແຊບນອນຫຼັບ. ເວົ້າງ່າຍວ່າໂຕນີ້ມັນຈະເຮັດໃຫ້ເຮົາພັກຜ່ອນໄດ້ເຕັມອີ່ມ. ກິນໄປປະມານຕິດຕໍ່ກັນ 1 ອາທິດ ແລ້ວເຮົາຈະຮູ້ສຶກເບົາໂຕເບົາຕົນ. ໂຕນີ້ເນາະ ຫຼັກການຂາຍຂອງຂ້າພະເຈົ້າຄື ເວົ້າງ່າຍວ່າ ຍັງອີກຂໍ້ໜຶ່ງອາຈານ ທີ່ແບບວ່າ ຫຼາຍຄົນກໍຢາກຮຽນຮູ້ນຳອາຈານ ແຕ່ບໍ່ກ້າຖາມ ກໍເລີຍຝາກຂ້າພະເຈົ້າມາວ່າ ມັນອອກລາຍການ ຝາກຖາມເພິ່ນແດ່ເດີ. ການປິດການຂາຍອາຈານ ຂ້ອຍຮູ້ຢູ່ວ່ານີ້ມັນດີ ຂ້ອຍເວົ້າເປັນເບິດແລ້ວນີ້ນະ ເຂົາຟັງເຂົ້າໃຈແລ້ວ ຊິເຮັດຈັ່ງໃດເຂົາຈົກເງິນມາຊື້ຂອງນຳເຮົາ ເຮົາຊິເທກແຄເຂົາແບບໃດກັບລູກຄ້າ? ແຮງບໍ່ຍາກເລີຍ ບອກເລີຍວ່າ ຄື ໂຕນີ້ເປັນຫົວໃຈຫຼັກ ອັນນີ້ເນາະ ເປັນຫົວໃຈຫຼັກເລີຍວ່າ ສ່ວນຫຼາຍເນາະ ແບບວ່າເວລາຂ້າພະເຈົ້າປິດການຂາຍເນາະ ແຕ່ວ່າຂ້າພະເຈົ້າຈະໃຫ້ກຽດຄົນທີ່ມາ ເວົ້າງ່າຍວ່າ ກໍຄືຖາມວ່າມືໄວບໍ່ ກໍໜ້ອຍໜຶ່ງ ເພື່ອວ່າ ແບບວ່າ ເຮົາໄດ້ສຳຜັດ ເທກແຄ ດູແລນີ້ ເຮົາກໍຈະແບບວ່າ ຈັບແຕ່ສິນຄ້າ ບາງຄົນກໍ ໂອ້ຍ ມັນ ເອົາ ຕົວຢ່າງວ່າຂ້າພະເຈົ້າເນາະ ບໍ່ເຫັນຫຸ່ງຢູ່ເທິງ ສົນໃຈຢູ່ ຟັງຢູ່ ເຮັດຈັ່ງໃດຂ້າພະເຈົ້າຊື້ ເອົ້າ ກໍວ່າ ໂອ້ຍ ອ້າຍ ແບບວ່າ ອ້າຍກໍທຸກສິ່ງທຸກຢ່າງກໍຍັງແຂງແຮງເບິດເນາະ ອ້າຍເນາະ ແບບວ່າ ຕ້ອງແບບຈັ່ງຊີ້ນຳຈັກໜ້ອຍເນາະ ໜ້ອຍໜຶ່ງ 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 ມີແບບວ່າຈັ່ງຊີ້ນຳເດ້ ທຸກສິ່ງທຸກຢ່າງອ້າຍກໍຍັງດູດີ ຍັງແຂງແຮງໄດ໋ນີ້ ເຫັນບໍ່ ຂໍ້ເຂົ່າກໍ ໂອ້ຍ ແຂນຂາກໍຍັງກ້າມກໍຍັງບຶກບັກ ແຕ່ວ່າເຮົາຫັ້ນພໍມີອາຍຸແລ້ວເນາະອ້າຍເນາະ ລະບົບສາຍຕາເຮົານີ້ບໍ່ຢາກດີປານໃດແມ່ນບໍ່ ນ້ອງຄືກັນ ຕອນນີ້ນ້ອງກໍ 50 ປາຍແລ້ວ ໂອ້ ເອົາ ຊື້ເລີຍ ຊື້ເລີຍ ນັ້ນລະ ກະເນາະ ເຕັກນິກຂອງການເຮັດການຂາຍງ່າຍໆເນາະ ແຕ່ວ່າຖ້າຢາກຮຽນຮູ້ ຕ້ອງມາບໍລິສັດພັດສະໂກ ຖ້າໃຜຢາກເປັນນັກຂາຍດີເດັ່ນເນາະ ຄືຂ້າພະເຈົ້າ ຕ້ອງມາບໍລິສັດພັດສະໂກ ຈະສອນໃຫ້ແບບ ສອນຟຣີບໍ່ອາຈານ? ເອົາ ຟຣີ ອ້າວ ຟຣີເນາະ ຈະສອນໃຫ້ແບບໂຕເລີຍເນາະ ແບບໂຕນີ້ ເອົາເລີຍ ເຄັດລັບໂຕນີ້ ບອກໄປຫຼາຍໆຄົນຊິຮູ້ເນາະ ສະນັ້ນແລ້ວຕ້ອງມາ ຕ້ອງມາເນາະ ຈັ່ງວ່າເພິ່ນບໍ່ມາເນາະ ໂດຍ ເຈົ້າເນາະ ຖືວ່າເປັນເລື່ອງລາວດີໆ ສຳລັບທາງອາຈານກອງແກ້ວ ເພິ່ນໃຫ້ຄວາມຮູ້ດ້ານການຂາຍ ເອີ້ນວ່າເປັນນັກຂາຍມືທອງອີ່ຫຼີເນາະ. ນີ້ເພິ່ນຍັງຄາວຽກ ສ່ວນບໍ່ຄ່ອຍລົງວຽກປານໃດ ດຽວເພິ່ນແລ້ວເຂົ້າເດີບັດນີ້ ຊິລົງທົ່ວທີບທົ່ວແດນເລີຍບັດນີ້ ຂາຍເນາະ. ເອົາ ອັນນີ້ບາງຄົນກໍເຫັນທາງອາຈານກໍລະກັນເນາະວ່າ ມີຄົນເຫັນຢູ່ວ່າອາຈານກໍລະກັນລາວໄປຕັດຕໍ່ຄລິບວິດີໂອຈັ່ງໃດ ຢາກເຮັດອອນລາຍນຳຄືກັນນີ້ນະ ຢາກລອງເບິ່ງຈັ່ງຊີ້ນະ. ອາຈານເລີ່ມຈາກໃສ? ເອົ້າ ເຮັດຄອນເທັນແບບໃດລົງອອນລາຍຕ່າງໆ? ເອົາເລື່ອງອອນລາຍແມ່ນບໍ່? ແມ່ນໆໆ ຄືເຮົາເຈົ້າກະ ຫຼັງຈາກມາຮູ້ຈັກກັບບໍລິສັດກໍແມ່ນມັກ ເລີ່ມມັກໃນການຂາຍເນາະ. ປົກກະຕິກະເລື່ອງຂາຍມັນມີສອງທາງເນາະ ຄືອອຟລາຍ ຄືການລົງພື້ນທີ່ເນາະ ແລ້ວກະອອນລາຍເນາະ. ການລົງພື້ນທີ່ກໍລົງແດ່ ບາງຢ່າງເຮົາລົງກໍອາໄສອອນລາຍເນາະ. ອອນລາຍກໍຄືການເຮັດຄລິບຕ່າງໆ ເຮັດຄລິບມັນກະ ໜຶ່ງ ແຕ່ເຮົາອາດຈະບໍ່ກ້າເນາະ ໜຶ່ງ ເຮົາຕ້ອງຕັດສິນໃຈວ່າຊະ ຕັດສິນໃຈລອງເຮັດເບິ່ງ ຄົນເບິ່ງ ເບິ່ງໜ້ອຍກໍຢ່າມັນວ່າຊະ. ໂອ້ ມັນມີຄົນຖາມວ່າຄລິບບຸນຈັນ ບຸນຈັນນີ້ເລີ່ມຈາກໃສເອົ້າ? ຄລິບບຸນຈັນ ບຸນຈັນ ດັງແຮງ ບຸນຈັນ ຄລິບດັງເດ້ ໝໍລຳເດືອດເນາະ ໝໍລຳເດືອດ ຄືມື້ນັ້ນຫັ້ນ ຄືຕົ້ນໆ ກະວ່າງໆພໍດີເນາະ ວ່າງໆພໍດີ ຍາມແລງມານີ້ແຫຼະ ກິນເຂົ້າແລງແລ້ວກະເລື່ອນໃນຕິກຕັອກ ເລື່ອນໃນຕິກຕັອກ ເປັນຄົນໜຶ່ງກະມັກໝໍລຳແດ່ ເອົາ ມັກຟັງໝໍລຳ ມັກຟັງໝໍລຳຈັ່ງຊີ້ ແຕ່ເປັນໄປກະຄຶດເຫັນ ບັດນີ້ເຫັນຄລິບຕົວນັ້ນນະ ໝໍລຳ ກະເລີຍລອງມາເຮັດເບິ່ງ ແລ້ວກະເອົາສິນຄ້າແຖບໃສ່ນຳຈັ່ງຊີ້ບໍ? ເຂົາເຫັນສິນຄ້າເຮົານຳຈັ່ງຊີ້ ເປັນການໂຄສະນາສິນຄ້າເຮົາໄປນຳ. ແລະສິ່ງສຳຄັນເນາະ ໃນການຂາຍສຳລັບພວກເຂົາເຈົ້າອີກຢ່າງໜຶ່ງກໍຄື ເອົາ ແຕ່ມີຄລິບໜຶ່ງ ເພາະວ່າໄອ້ທີ່ອາຈານອຶ້ມອຸ້ມລູກກັບລູກຜູ້ໃດ ເອົາລູກໃຜມາອຸ້ມ ຫຼາຍໆຄົນອາດສົງໄສເນາະ ແມ່ນ ມີເມຍແລ້ວບໍ່ ຫຼືວ່າຈັ່ງໃດ? ເອົ້າ ທີ່ນະ ຄົນນັ້ນແມ່ນຫຼານເນາະ ເປັນລູກສາວຂອງນ້ອງ ກໍເລີຍມື້ນັ້ນເອົາຫຼານພໍດີ ເອົາຫຼານພໍດີ ກໍເລີຍແບບວ່າ ຫາ ເປັນພໍ່ວ່າ ດຽວລອງເຮັດຄລິບນະ ລອງເຮັດເບິ່ງ ແຕ່ວ່າຄົນເບິ່ງຫຼາຍເຕີບເລີຍ ປະມານ 5000 ປາຍຢູ່. ຫຼັງຈາກເຮັດຄລິບໄປຈັ່ງຊີ້ ມີຄົນສົນໃຈສິນຄ້າຫຍັງຢູ່ບໍ່? ສ່ວນຫຼາຍກໍ ມີຢູ່ເນາະ ທີ່ສົ່ງ ກໍມີສ່ວນໜ້ອຍ ແຕ່ວ່າເຮົາເຮັດໜຶ່ງ ເຂົາເຈົ້ານັ້ນເນັ້ນ ບໍ່ໄດ້ຫວັງວ່າຈະ ຫຼາຍໆແມ່ຄ້າເຂົາເຈົ້າຈະເຫັນການສ້າງຕົວຕົນ ເຂົາເຫັນວ່າເຮົາເຮັດຫຍັງຢູ່ ແຕ່ຫຼັງຈາກນັ້ນກໍມີຄົນສົນໃຈສິນຄ້າເຮົາ. ການສ້າງຕົວຕົນຖືວ່າໜຶ່ງເປັນສິ່ງສຳຄັນນະ ເພາະວ່າໜຶ່ງ ເຮົາມີສິນຄ້າຍັງບໍ່ພໍ ແບບວ່າເຫັນການເຄື່ອນໄຫວຂອງເຮົາ ວ່າເຮົາເຮັດຫຍັງ ເຮັດຫຍັງ ເຮັດຫຍັງຊີ້ເນາະ. ເອົາ ນີ້ຫວ່າງປີທີ່ແລ້ວເນາະ ເຮົາເຄີຍ ທີ່ລົງໄປເປີດຕະຫຼາດເມືອງຈຳປາສັກແມ່ນບໍ່? ເຈົ້າ. ແລ້ວຜົນຕອບຮັບເປັນຈັ່ງໃດ ທີ່ເພິ່ນນຳໃຊ້ປຸ໋ຍເກົ້າກະເສດນາໂນ? ກໍຄືໃນຊ່ວງທີ່ວ່າຂ້າພະເຈົ້າລົງໄປເປີດຕະຫຼາດເຂດເມືອງຈຳປາສັກ ທີ່ເປັນເມືອງຂອງຂ້າພະເຈົ້າເອງເນາະ ໃນຊ່ວງນັ້ນຫັ້ນ ລາວຊິເວົ້າສູ່ຟັງເລື່ອງລາວເນາະ ກໍຄືເປັນຊ່ວງທີ່ວ່າມັນໃກ້ຈະເຂົ້າສູ່ລະດູຝົນວ່າຊະ ກໍຄືເຮົາລົງພື້ນທີ່ແບບ ເຮົາຊິເວົ້າແບບບໍ່ແມ່ນຂໍ້ອ້າງ ແຕ່ວ່າມັນເລີ່ມມີບັນຫາເລື່ອງຝົນຟ້າອາກາດເນາະ ກໍແມ່ນບໍ່ຢາກເອື້ອອຳນວຍຄວາມສະດວກປານໃດ ກໍເລີຍໄດ້ລົງບາງບ້ານ ກໍບໍ່ໄດ້ຕາມເປົ້າໝາຍ ແຕ່ວ່າເຮົາກໍດີໃຈຢ່າງໜຶ່ງທີ່ວ່າມີບາງຈຳນວນເນາະ ມີປະຊາຊົນບາງຈຳນວນທີ່ວ່າລອງເປີດໃຈ ລອງເປີດໃຈໃຊ້ປຸ໋ຍຂອງເຮົາເນາະ ປະມານຊ່ວງນັ້ນກໍບໍ່ຫຼາຍເນາະ ປະມານ 10 ປາຍກະສອບນີ້ແຫຼະ ພາຍໃນບ້ານ ກໍເປັນຄົນຮູ້ຈັກນີ້ແຫຼະ ລອງເອົາໄປໃຊ້ ບາງຄົນກໍເອົາສອງກະສອບ ສາມກະສອບ ສອງກະສອບ ລອງເອົາໄປໃຊ້ເບິ່ງ ຖືວ່າມີຫຼາຍທ່ານທີ່ວ່າຂ້າພະເຈົ້າລົງໄປສຳພາດເນາະ ຄືບາງຄົນກໍຊິເຫັນຄລິບເນາະ ກະຢູ່ນາແດ່ ຢູ່ສວນມັນແດ່ ເພາະວ່າທາງເຂດຈຳປາສັກກໍແມ່ນການເຮັດນາ ເຮັດນາແລ້ວກໍເຮັດສວນເປັນຫຼັກເນາະ ກໍຄືຜົນຕອບຮັບກໍຄ່ອນຂ້າງວ່າດີເນາະ ຄ່ອນຂ້າງດີ. ຄາດວ່າປີນີ້ກໍມີຄົນສົນໃຈຫຼາຍຢູ່ເນາະ. ກະຄາດວ່າຫຼາຍພໍສົມຄວນເນາະ. ມັນນີ້ວ່າເປັນປະສົບການດີທັງສອງທ່ານ ເພິ່ນໃຫ້ຄວາມຮູ້ໄປ. ເອົາ ຢາກຖາມທາງອາຈານຄັນຕາວັນ ເພາະວ່າແຕ່ເມື່ອກ່ອນບໍ່ເຄີຍຂາຍຈັກເທື່ອເນາະ. ບໍ່ເຄີຍເລີຍ. ເອົາ ເລີ່ມຕົ້ນທີ່ເຮົາຊິຂາຍທຳອິດນີ້ ເຮົາໄປຕັດສິນໃຈໄດ້ຈັ່ງໃດ ຊິເລີ່ມແບບໃດ? ເອົາທຳອິດ ຕົວຢ່າງວ່າຂ້ອຍເບິ່ງວ່າອາຈານລາວບໍ່ເຄີຍຂາຍເທື່ອ ຂ້ອຍກໍເປັນລັກສະນະດຽວກັນກັບລາວນີ້ ເຮົາຊິເລີ່ມ ໄອ້ຕອນແລກໆ ເຮົາເອົາຄວາມກ້າມາຈັ່ງໃດມາຂາຍຂອງ ເຮົາລົງພື້ນທີ່ ເຮົາຊິ ເອົາຄວາມຈິງເລີຍ. ເອົາຄວາມຈິງເລີຍ. ແມ່ນ ເອົາຄວາມຈິງຄື ຖ້າສົມມຸດວ່າປຸ໋ຍເຮົານີ້ນະ ມັນດີຢູ່ແລ້ວຫັ້ນນະ ປຸ໋ຍເຮົານີ້ມັນຊິໄປແກ້ຢູ່ຈຸດໃດເນາະ ກໍຄືປຸ໋ຍເຮົານີ້ມັນຊິໄປຟື້ນຟູດິນ ແລ້ວກະບ່ອນໃດທີ່ວ່າດິນເຮົາມັນມີເຊື້ອລາຈັ່ງຊີ້ເນາະ ເອົາຄວາມຈິງໄປເວົ້າຈີ້ໃສ່ຈຸດຈະເລີຍ. ຖ້າສົມມຸດວ່າເຮົາລົງບ້ານຈັ່ງຊີ້ ແບບວ່າ ອາຈານແບບດຶງຄວາມກ້າມາເວົ້າເນາະ ເນາະ. ແມ່ນ. ບາງຄົນນີ້ຈະຂາຍຢູ່ ວ່າຮູ້ຢູ່ ບໍ່ຈັກຊິກ້າເວົ້າຈັ່ງຊີ້ນະ. ມັນຕ້ອງໄດ້ລຶ້ງ ຕັດສິນໃຈຈັ່ງຊີ້ ກໍຄືຂ້າພະເຈົ້າເວົ້າເນາະ ມັນຕ້ອງໄດ້ຮຽນນະ ຕ້ອງໄດ້ຮຽນກ່ອນເນາະ ເພາະວ່າການຮຽນ ການຮຽນນີ້ມັນຈະດຶງຄວາມກ້າອອກມາຢູ່ປະມານ ແລກໆນີ້ປະມານ 10 ເປີເຊັນນີ້ແຫຼະເນາະ ແລ້ວຮຽນໄປຮຽນໄປ ແລ້ວມັນກໍດຶງອອກມາຄ່ອຍໆ ແຕ່ກ່ອນຂ້າພະເຈົ້າບໍ່ເຄີຍ ກະ ເອົາຊິ ຄືຖາມອາຈານເນາະ ສົມມຸດວ່າເນາະ ອາຈານກຳລັງຊິເລີ່ມຂາຍເນາະ ທຳອິດທີ່ເວົ້າປຸ໋ຍໃຫ້ເຂົາຊື້ນຳເຮົາ ແບບວ່າດຽວເຮົາບອກຂາຍທຳອິດ ມີຄົນຊື້ນຳເຮົາຢູ່ບໍ່? ບໍ່. ຫຼືວ່າບໍ່ມີຊື້ແມ່ນບໍ່? ບໍ່ມີ. ເພາະວ່າເປັນຫຍັງຈຶ່ງບໍ່ມີ ຄືໜຶ່ງ ການເວົ້າຂອງເຮົາມັນບໍ່ໄດ້ມີຄວາມກ້າພໍ ວ່າຊັ້ນຊະເນາະ. ແບບຄືເວົ້າວ່າ ຄືສົມມຸດວ່າເວົ້າກັບອາຈານ ເວົ້າກັບ ປຽບທຽບເນາະ ເວົ້າກັບ ຈັກໄປເວົ້າອີ່ຫຍັງ ແລ້ວກໍຖາມວ່າເວົ້າອີ່ຫຍັງຫັ້ນນະ ເຮົາຍັງບໍ່ທັນຮູ້ວ່າຊິເວົ້າແບບໃດແບບໃດຫັ້ນນະ ໄປເວົ້າ ປຸ້ຍ ມັນກໍດີເບິດຫັ້ນແຫຼະ ລາວວ່າ ເຮົາກໍ ກໍຊິແມ່ນຢູ່ບໍ ແມ່ນ ລາວວ່າ ແມ່ນຄວາມລາວວ່າ ປຸ້ຍ ມັນກໍດີເບິດ ເຮົາກໍເລີຍວ່າ ໂອ້ ບໍ່ຫຼາຍເນາະ ມັນຕ້ອງໄດ້ຮຽນຮູ້ກ່ອນ ເພາະວ່າປຸ້ຍເນາະ ເວົ້າເລື່ອງປຸ້ຍເນາະ ມັນຫຼາຍຍີ່ຫໍ້ວ່າຊັ້ນຊະ ຖ້າເຮົາຊິໄປເວົ້າສຸ່ມສີ່ສຸ່ມຫ້ານີ້ ບໍ່ໄດ້ຂາຍແນ່ນອນນະຈ້ະ ບໍ່ໄດ້ຂາຍເລີຍ. ເອົາງ່າຍໆເນາະ ການທີ່ຊິເລີ່ມຂາຍກໍຕ້ອງຍອມຮັບຄວາມພ່າຍແພ້ນຳບາງຄັ້ງແມ່ນບໍ່? ແມ່ນ ຂ້າພະເຈົ້າ ປະຕິເສດນຳ ແມ່ນ ຖືກເລີຍວ່າລົງໄປປຶບນີ້ ເຮົາບໍ່ຮູ້ຊິເວົ້າໃຜ ມັນຕ້ອງຖືກປະຕິເສດກ່ອນ ກໍເປັນປະສົບການຮຽນຮູ້ໄປ. ແມ່ນ ແລ້ວຫຼັງຈາກນັ້ນມາກໍໄດ້ວ່າ ໂອ້ ມັນຕ້ອງໄດ້ຮຽນຮູ້ເລື່ອງປຸ້ຍຫຼາຍ ເພາະວ່າເຮົາຈະຢູ່ໃນວົງການນີ້ ເອົາຈິງໆເນາະ ເຮົາຈະຢູ່ໃນວົງການນີ້ຍາວວ່າຊັ້ນຊະ ກໍໄດ້ວ່າຕັດສິນໃຈວ່າມັນຕ້ອງໄດ້ຮຽນ ເອົາ ມາຮຽນຊະບັດນີ້. ແມ່ນ ມັນຕ້ອງຮຽນ ຂ້າພະເຈົ້າບໍ່ເປັນຄົນມັກປາກ ບໍ່ເປັນຄົນມັກເວົ້ານຳຄົນ ແຕ່ກ່ອນເຂົ້າມານີ້ ເຂົ້າມາໃນວົງການເຄືອຂ່າຍວ່າ ເຊີຍ ນັ່ງກໍຖາມກໍເຊີຍ ຄົນຫຼາຍນີ້ຂ້າພະເຈົ້າຍ່າງໜີໂລດ ບໍ່ຢາກເວົ້ານຳໃຜ ບໍ່ຢາກທັກທາຍໂນ່ນນັ້ນ ພໍຫຼັງຈາກທີ່ເຮົາໄດ້ຮຽນຮູ້ຫຼາຍໆ ຫຼາຍໆ ມັກເວົ້າແລ້ວ ເອົາງ່າຍໆ ເວົ້ານຳເຈົ້າຈົນຫູຈະຕາຍ. ເອົາງ່າຍ ບໍລິສັດນີ້ສາມາດປ່ຽນແປງເຮົາໄດ້ຊະເນາະ ຈາກທີ່ແບບວ່າບໍ່ເຄີຍ ບໍ່ຄ່ອຍກ້າ ຄ່ອຍເວົ້າ ຄ່ອຍຈາ ຈາກທີ່ວ່າເຮົາເອົາໂຕໄປຢູ່ໃນມຸມໜຶ່ງຂອງເຮົາເອງຫັ້ນນະ ຖ້າເຮົາກ້າວເຂົ້າມາໃນບໍລິສັດພາສໂກລາວນີ້ ເຈົ້າຈະບໍ່ຢາກຢູ່ໃນມຸມທີ່ວ່າເຄີຍຢູ່ຄົນດຽວເນາະ. ທັງໃນໃຈຂອງແກ້ວນີ້ ກ່ອນເວົ້າດີບໍ່ ເວົ້າເກັ່ງ ຫຼືວ່າທຳມະດາ? ກະເວົ້າເກັ່ງ ແຕ່ບໍ່ແມ່ນຢູ່ໃນຫຼັກການ ເອົາຕົງໆເນາະ ຖາມວ່າເວົ້າເກັ່ງບໍ່ເກັ່ງ ແຕ່ມັນບໍ່ຢູ່ໃນຫຼັກການ ບໍ່ຢູ່ໃນຫຼັກການ ເວົ້າໄປເລີຍ ຈັ່ງຊີ້ບໍ່ ເນາະ ຄຳວ່າເວົ້ານັ້ນ ເຂົ້າໃຈ ແຕ່ພໍໄດ້ມາຮຽນ ເພາະວ່າແຕ່ກີ້ຫັ້ນກະຂາຍເປັນນະ ແຕ່ວ່າແບບ ເຮົາກໍຂາຍຕາມ ເວົ້າໄປເລີຍ ບາງເທື່ອກໍໄດ້ຂາຍ ບາງເທື່ອກໍບໍ່ໄດ້ຂາຍ ແຕ່ພໍເຂົ້າມາບໍລິສັດພາສໂກ ບັດນີ້ຫຼັງຈາກຮຽນ ອັນຫຍັງກໍ ຄືເພິ່ນເວົ້າ ATP BGC BGC ATP ແລ້ວບັດນີ້ເຮົາຮູ້ຈັກຂັ້ນຈັກຕອນ ຂັ້ນຕອນເນາະ ໂອ້ຍ ເວົ້າບໍ່ພາດນະ ບໍ່ພາດ ລົງປຶບເວົ້າປຶບໄດ້ຂາຍປັບເນາະ. ບາງທີອັນບໍ່ທັນເວົ້າຮອດເລື່ອງວ່າມັນແກ້ຫຍັງໄດ້ນີ້ ຂໍແຕ່ວ່າມາຂາຍ ເຮົາກໍເວົ້າຫຍັງຊື້ແລ້ວກໍມີ ຈັ່ງຊີ້ນະ ແບບວ່າ ແບບຍອມຮັບອີ່ຫຼີວ່າບໍລິສັດພາສໂກນີ້ ແບບວ່າເພິ່ນສ້າງຄົນຈິງໆ ແບບ ເພິ່ນສອນກ່ອນຈັ່ງໃຫ້ເຮົາ ແບບ ຄືຕອນແລກເຮົາເຂົ້າມາ ເພິ່ນຈະຖາມວ່າ ຈະມາຊື້ກິນຊື້ໃຊ້ຊື່ໆບໍ່ ຫຼືວ່າຢາກເຮັດທຸລະກິດນັ້ນນີ້ ມັກໂຕນີ້ ມັກ ຄັນເຮັດທຸລະກິດ ຄືເພິ່ນບໍ່ໃຫ້ ບໍ່ຂາຍສິນຄ້າເຮົາຫຼາຍ ເພິ່ນສອນເຮົາກ່ອນນີ້ມັກແຮງ ກໍເວົ້າເກັ່ງ ກໍຍອມຮັບວ່າເວົ້າເກັ່ງ ຫາກເວົ້າແບບນັ້ນຖົງໆ ຄືແຕ່ກີ້ ດຽວນີ້ ອູ້ ເປັນຫຼັກເປັນການ ແບບເວົ້າໄປນີ້ໄຫວ. ລ່າສຸດນີ້ຊິໄປຮ່ວມງານກັບທາງພາກລັດແລ້ວເນາະ. ແມ່ນ ເລີ່ມວັນຈັນເລີຍ ກໍຄືເຮົາກະຖືວ່າມີກຽດໄດ໋ ຈາກຄົນທຳມະດາຄົນໜຶ່ງວ່າຊີ້ຊະ ຫັນມາຖາມວ່າຕຳແໜ່ງຫຼາຍຕຳແໜ່ງຢູ່ໃນວົງການເຄືອຂ່າຍ ເຮົາກໍຮັບມາຫຼາຍ ຫຼາຍ ຕຳແໜ່ງທີ່ອາຈານໃນເຄືອຂ່າຍ. ອຸ້ຍ ຫຼາຍ ແຕ່ວ່ານັກຂາຍມືທອງນີ້ ອຸ້ຍ ໄດ້ຫຼາຍ ໄດ້ຫຼາຍສະໄໝ ຊ້ອນກັນວ່າຊີ້ຊະ ບໍລິສັດໃດກໍແມ່ນນັກຂາຍມືທອງນີ້ແມ່ນ ແຕ່ວ່າມັນບໍ່ມີເປັນຂັ້ນເປັນຕອນແບບນີ້ ເວົ້າງ່າຍ ແຕ່ວ່າຄືຄວາມໝາຍວ່າ ຄວາມພູມໃຈຂອງເຮົາ ແບບວ່າຖາມວ່າແຕ່ຜ່ານມາໄດ້ຕຳແໜ່ງຈາກບໍລິສັດຫຍັງບໍ່ ເຮົາກະມີຕຳແໜ່ງແຕ່ຢູ່ໃນບໍລິສັດແມ່ນບໍ່ ແຕ່ເວລາເຮົາອອກໄປນອກຈັ່ງຊີ້ນະ ເຮົາກໍຄືເກົ່າ ກໍຊິມີອີ່ຫຍັງ ກໍຄືເກົ່າ ກໍມີສີຂາຍຂອງຄືເກົ່າຊີ້ບໍ່. ແມ່ນ ກໍມີນາຍແກ້ວເລາະຂາຍສະໝຸນໄພຄືເກົ່ານະ ແຕ່ພໍມາບໍລິສັດພາສໂກບັດນີ້ ເລີ່ມແລກໆເນາະ ຂ້າພະເຈົ້າກໍບໍ່ຄິດວ່າຊິໄດ້ໂອກາດເຖິງຂະໜາດນີ້ ວ່າຊີ້ຊະ ກະເວົ້າງ່າຍວ່າ ມັນສິ່ງທີ່ວ່າບໍ່ຄາດຄິດວ່າເຮົາຊິມີໂອກາດນີ້ ເພາະວ່າເຮົາກະຄົນທຳມະດາຄົນໜຶ່ງ ຄົນທຸກຄົນຍາກກະແມ່ນ ຄົນບ້ານນອກບ້ານນາກະແມ່ນ ມາເນາະ ມາ 3 ເດືອນ ຮຽນຈົບ 3 ເດືອນ ກະມາໄດ້ເປັນ ຈາກທາງບໍລິສັດເພິ່ນເນາະ ກະໄດ້ເປັນຄະນະກຳມະການ ວ່າຊະ ຊຸດສີມ່ວງ ຊຸດສີມ່ວງນີ້ຄືບໍ່ແມ່ນວ່າໃຜຢາກມາຕັດກະໄດ້ເດີ ຕ້ອງເປັນຂັ້ນເປັນຕອນ ຕ້ອງຮຽນຈົບ ເຮົາຈົບແລ້ວກະຄືເຮົາມີຜົນງານຈິງໆ ເພິ່ນຈັ່ງຕັດໃຫ້ ຈັ່ງຊີ້ນະ ເວົ້າງ່າຍວ່າຄື ບັດນີ້ທີນີ້ ແລ້ວກະ ຫຼັງຈາກນັ້ນກໍໄດ້ຄວາມໄວ້ເນື້ອເຊື່ອໃຈ ກໍຄືໄດ້ເຮັດວຽກຮ່ວມກັບພາກລັດ ແບບວ່າ ອັນນີ້ມັນເປັນຄວາມພູມໃຈ ແລ້ວກໍເປັນກຽດຈາກຄົນທຳມະດາຄົນໜຶ່ງທີ່ວ່າ ເວົ້າຂໍໂທດນຳເນາະ ມາທຳອິດຫັ້ນ ເພິ່ນເວົ້າພາສານີ້ SV RV ຍັງບໍ່ເປັນ ບໍ່ເປັນ ບໍ່ມີໃຜຊິກ້າຖາມອາຈານ ຖາມຈົນອາຈານງົງຫັ້ນແຫຼະ ວ່າຊິຊະ. ຖາມວ່າໃນຕອນນັ້ນຫັ້ນ ເຮົາຖາມວ່າອາຍບໍ່ທີ່ຖາມແບບນັ້ນ ກໍຄືເຮົາໂງ່ ເຮົາຈ້າຫັ້ນນະ. ແຕ່ຖ້າວ່າສິ່ງທີ່ເຮົາບໍ່ຮູ້ ເຮົາຖາມດີບໍ່? ດີ ຄືທຸກມື້ນີ້ ພໍຖາມປຶບ ເພິ່ນກໍແປໃຫ້ ເຮົາກໍຄ່ອຍໄປຮຽນ ຄ່ອຍໄປສຶກສາ ເຮົາກໍໄດ້ຄວາມຮູ້ຫັ້ນນະ ວ່າຊິຊະ. ສ່ວນຫຼາຍເນາະ ໃນຕອນທີ່ເຮົາຖາມຫັ້ນ ຄົນເປັນ 10 ເປັນ 20 ຫົວຂວັນເຮົາ ແຕ່ເຮົາກໍຖາມວ່າ ເຮົາບໍ່ໄດ້ສົນໃຈຄົນນັ້ນ ເພາະວ່າເຮົາຖາມເພື່ອເອົາຄວາມຮູ້ໃຫ້ຕົວເອງ ເພື່ອຈະພັດທະນາຕົວເອງ. ຫຼາຍຄົນ ສ່ວນຫຼາຍທີ່ວ່າ ເວົ້າງ່າຍວ່າມາບໍລິສັດພາດໂກ ທີ່ຮຽນບໍ່ຈົບກໍມີຫຼາຍເນາະ ລຸ້ນເຮົາຮຽນບໍ່ຈົບຫຼາຍ. ວັນໜຶ່ງມາເວລາເວົ້າໄປຖາມໄປ ຖາມຄູອາຈານໄປ ໝູ່ຫົວຂວັນ ໝູ່ຜູ້ທີ່ຮູ້ແດ່ທີ່ເຂົ້າໃຈໃນຫົວຂວັນ ແຕ່ວ່າຄົນຄົນນັ້ນແບບວ່າ ເວົ້າງ່າຍວ່າໄປແຄສິ່ງທີ່ໝູ່ຫົວຂວັນຫັ້ນ ກໍເລີຍວ່າບໍ່ກ້າຊິມາຕໍ່ນະ. ແຕ່ຂ້າພະເຈົ້າຫົວຂວັນຫັ້ນເດ້ ຂ້າພະເຈົ້າກໍແຮງດ້ານ ເພາະວ່າຄືຂ້າພະເຈົ້າຢາກພັດທະນາຕົວເອງ ຢາກຮູ້ໃນສິ່ງທີ່ຕົວເອງບໍ່ເປັນ. ແຕ່ທາງອາຈານ ຫຼືວ່າຄູສອນເພິ່ນ ເພິ່ນໃຫ້ຄວາມຮູ້ເຮົາຈິງໆ ສິ່ງເຮົາບໍ່ເປັນ ຈົນເຮົາເປັນຫັ້ນນະ ວ່າຊັ້ນຊະ. ພາສາອັງກິດໃຈວ່າເຮົາບໍ່ໄດ້ອີ່ຫຍັງເລີຍ ວ່າຊັ້ນຊະ. ເຮົາກໍເລີ່ມຮູ້ ເລີ່ມເຂົ້າໃຈ ແລ້ວທີ່ສຳຄັນບາດນີ້ຄືເຮົາໄດ້ຮັບກຽດ. ອັນນີ້ສຳລັບຂ້າພະເຈົ້າ ຕໍ່ໃຫ້ຮຽນຈົບວິຊາຊີບມາ ມີໃບປະກາດສີທອງເຫຼື້ອມມາກໆ ຂ້າພະເຈົ້າກໍບໍ່ໄດ້ພູມໃຈທໍ່ໄດ້ເຮັດວຽກຢູ່ບໍລິສັດພາສໂກ ຮ່ວມກັບພາກລັດ ຫຼືວ່າກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກເນາະ ວ່າຊີ້ຊະ ຄືເປັນເລື່ອງທີ່ພູມໃຈສຸດໆເລີຍ ເນາະ. ອັນນີ້ຖືວ່າເປັນເລື່ອງລາວດີໆ ທັງສາມທ່ານເພິ່ນແຊປະສົບການໃຫ້ຄວາມຮູ້ໄປເບື້ອງຕົ້ນເນາະ. ສຳລັບຄວາມຮູ້ຕ່າງໆ ຂ້າພະເຈົ້າເຊື່ອວ່າທຸກທ່ານທີ່ຮັບຊົມຢູ່ຈະໄດ້ຂໍ້ມູນ ແລ້ວກໍໄດ້ຄວາມຮູ້ບໍ່ຫຼາຍກໍໜ້ອຍ ໃນການຮັບຊົມຂອງໄລຟ໌ເຮົາຢູ່ເນາະ. ເອົາ ສຳລັບທ່ານໃດທີ່ເຂົ້າມາແລ້ວເນາະ ສົນໃຈສັ່ງຊື້ສິນຄ້າກໍສາມາດສັ່ງຊື້ສັ່ງຈອງໄດ້ ເຮົາຈະມີຂອງແຈກຂອງແຖມທຸກຄັ້ງເລີຍ ຫຼືວ່າຕ້ອງການຢາກໄປທ່ອງທ່ຽວຮ່ວມກັບບໍລິສັດພາດໂກລາວ ກໍຍິນດີຕ້ອນຮັບ ຫຼືວ່າຕ້ອງການຢາກມາຄ້າຂາຍເນາະ ກໍສາມາດຕິດຕໍ່ເຂົ້າມາໄດ້ໃນຊ່ວງທ້າຍເນາະ. ຢາກຈະສາມທ່ານຝາກຫຍັງກັບຄົນທີ່ຮັບຊົມຢູ່ ນັກຮຽນໃໝ່ບໍ່ ຫຼືວ່າຄົນເກົ່າ ຢາກຄ້າຢາກຂາຍຕ່າງໆ ໃຫ້ທ່ານອາຈານຝາກກ່ອນ. ໂດຍເນາະ ສຳລັບເນາະ ຂ້າພະເຈົ້າ ກອງແກ້ວ ອິນທະລາສີເນາະ ສຸດທ້າຍນີ້ກໍຢາກບອກວ່າ ຖ້າວ່າໃຜເນາະ ທີ່ວ່າທໍ້ແທ້ກັບຊີວິດ ຫຼືວ່າຊ່ວງທີ່ວ່າບໍ່ມີລາຍໄດ້ ແລະ ຢາກຊອກຫາໂອກາດໃຫ້ຕົວເອງເນາະ ຫຼືວ່າຢາກເປັນແມ່ຄ້າຊາວຂາຍ ທີ່ເຮົາມີຄວາມຝັນວ່າມື້ໜຶ່ງເຮົາຢາກມີເງິນເນາະ ມື້ໜຶ່ງເຮົາຢາກມີເງິນ ມື້ໜຶ່ງເຮົາຢາກມີອາຊີບ ວ່າຊີ້ຊະ. ຄືຖາມວ່າບໍລິສັດພາສໂກເປັນອາຊີບທີ່ໝັ້ນຄົງໄດ້ບໍ່? ຂ້າພະເຈົ້າກ້າບອກໄດ້ເລີຍວ່າເປັນອາຊີບທີ່ໝັ້ນຄົງໄດ້ ເພາະວ່າເພິ່ນມີຂັ້ນມີຕອນ ແລະ ແບບວ່າເວົ້າງ່າຍວ່າ ມັນມີກົດໝາຍຄຸ້ມຄອງ ເຮົາເຮັດແລ້ວເຮົາກໍໝັ້ນໃຈສະບາຍໃຈເນາະ. ຖ້າວ່າໃຜເນາະ ທີ່ວ່າຟັງຂ້າພະເຈົ້າເວົ້າຢູ່ໃນຕອນນີ້ເນາະ ຖ້າຢາກລອງມາສຶກສາມາຮຽນຮູ້ກໍມາໄດ້ເດີເຈົ້າເດີເນາະ ເພາະວ່າພວກເຮົາທຸກຄົນເນາະ ທີ່ເປັນສະມາຊິກບໍລິສັດພາສໂກ ຈັ່ງຊີ້ຊະ ເຮົາຍິນດີຕ້ອນຮັບ ແລະກະຍິນດີໃຫ້ຄຳປຶກສາແນະນຳ. ຖ້າວ່າເຈົ້າມາຮຽນຢູ່ບໍລິສັດພາສໂກ ໂດຍທີ່ເຈົ້າບໍ່ໄດ້ເສຍເງິນ ເຈົ້າຮຽນຈົບແລ້ວ ເຈົ້າບໍ່ຢາກເຮັດໃນຕົງນີ້ ເຈົ້າກໍສາມາດເອົາໄປໃຊ້ກັບຊີວິດປະຈຳວັນໄດ້ເລີຍ ເອົາໄປໃຊ້ກັບຊີວິດຈິງເຈົ້າໄດ້ເລີຍ. ເພາະວ່າບໍລິສັດພາສໂກນີ້ ເພິ່ນສອນເຮົາຕັ້ງແຕ່ການຍ່າງ ຈົນວ່າເຮົາ ເວົ້າງ່າຍວ່າ ຖືຖົງນີ້ກໍໄດ້ຂາຍແລ້ວເນາະ. ສະນັ້ນແລ້ວກໍຂໍຝາກເນາະ ຫຼືວ່າສົນໃຈວ່າຢາກມາໃນທີມງານເນາະ ເພັດແກ້ວຈະເລີນຊັບ ກໍສາມາດຕິດຕໍ່ຫາຂ້າພະເຈົ້າໄດ້ເລີຍເນາະ. ຈະເປັນເບີໂທກໍ 980 ເອີຍ 980 88141 ເນາະ. ສະນັ້ນແລ້ວເນາະ ເຟສບຸກເດອາຈານມີບໍ່? ເຟສບຸກກະກອງແກ້ວ ອິນທະລາສີ ຂຽນພາສາໄທເນາະ. ໂດຍ ສາມາດຂຽນເຂົ້າໄປປຶບ ທັກຫາໄດ້ເລີຍ ທັກຫາໄດ້ເລີຍເນາະ. ຍິນດີໃຫ້ຄຳປຶກສາ ບໍ່ວ່າຈະມາແບບໃນແນວລູກຄ້າ ຫຼືວ່າຄູ່ຄ້າ ຫຼືວ່າຜູ້ຮ່ວມທຸລະກິດ ຂ້າພະເຈົ້າກະຍິນດີໃຫ້ຄຳປຶກສາຟຣີ ຫຼືວ່າສົນໃຈເລື່ອງຂາຍບໍ່ເປັນ ຂາຍບໍ່ເກັ່ງເນາະ ກະລອງເນາະ ລອງມາປຶກສາກັນ ມາແລກປ່ຽນຄວາມຮູ້ ຄວາມຄິດຄວາມເຫັນເນາະ. ແຕ່ວ່າບໍລິສັດພາສໂກລາວເຮົານີ້ມີເງື່ອນໄຂຫຼາຍໆດີ ສະຫວັດດີການຫຼາຍໆຢ່າງເນາະ. ສະນັ້ນແລ້ວ ຢາກເນາະ ຂໍເຊີນທ່ານໃດທີ່ວ່າຢາກເປີດໂອກາດໃຫ້ຕົວເອງ ລອງມາສຶກສາບໍລິສັດພາສໂກເນາະ. ທາງອາຈານທະນະວັນຝາກເລີຍ. ແລະເນາະ ສຳລັບຂ້າພະເຈົ້າກໍຢາກຝາກເຖິງຊາວກະເສດຕະກອນຂອງພວກເຮົາເນາະ ຄືທາງບໍລິສັດພັດໂກຂອງພວກເຮົາເນາະ ເປົ້າໝາຍຫຼັກໆກໍຄືເລື່ອງການຟື້ນຟູດິນ ຄືຂ້າພະເຈົ້າເວົ້າມາເລື່ອງເບື້ອງຕົ້ນເນາະ. ຖ້າໃຜຢາກຮູ້ກ່ຽວກັບວ່າຈະຟື້ນຟູດິນແບບໃດ ຈະເຮັດແບບໃດໃຫ້ດິນງາມ ໃຫ້ດິນກັບມາສູ່ສະພາບເດີມເນາະ ກໍສາມາດເຂົ້າມາສຶກສາກັບບໍລິສັດພາສໂກຂອງພວກເຮົາໄດ້ເນາະ. ຫຼືວ່າທ່ານໃດທີ່ວ່າຢາກຄ້າຂາຍອອນລາຍ ຢາກກ້າເວົ້າກັບຄົນເນາະ ຢາກອອກຈາກມຸມທີ່ວ່າຕົວເອງໄປຢູ່ຄົນດຽວວ່າຊັ້ນຊະເນາະ ກໍສາມາດເຂົ້າມາຮຽນຮ່ວມກັບບໍລິສັດພາສໂກລາວຂອງພວກເຮົາໄດ້ເນາະ. ທາງບໍລິສັດເພິ່ນກໍມີນະໂຍບາຍດີໆ ກໍຄືຮຽນແລ້ວ ຖ້າສົມມຸດວ່າບໍ່ຢາກເຮັດນຳເພິ່ນເນາະ ກໍສາມາດເອົາໄປໃຊ້ຊີວິດປະຈຳວັນໄດ້ເນາະ. ໂດຍ ກໍສາມາດ ແຕ່ວ່າມີຄົນສົນໃຈຢາກຄ້າຂາຍ ຢູ່ນຳທີມ ກໍສາມາດຕິດຕໍ່ຈັ່ງໃດບໍ່? ໂດຍເນາະ ຖ້າສົມມຸດວ່າຄົນໃດທີ່ວ່າຢາກມາຢູ່ ຫຼືວ່າຢາກມາສຶກສາວຽກງານເນາະ ກໍສາມາດເຂົ້າມາໄດ້ເນາະ ກັບທີມງານເພັດແກ້ວຈະເລີນຊັບເນາະ. ເບີໂທກໍ 97887813 ເນາະ ຫຼືວ່າເຟສບຸກເນາະ ລັດລະວັນ ສຸລິຍາ ພາສາລາວເນາະ ພິມເຂົ້າໄປເລີຍເຈົ້າເນາະ ສາມາດຕິດຕໍ່ໄດ້ເລີຍເດີ. ເອົາ ທາງອາຈານກໍລະກັນ. ເຈົ້າ ສຳລັບຂ້າພະເຈົ້າກໍຂໍຝາກເນາະ ສຳລັບຜູ້ໃດທີ່ມີຄວາມສົນໃຈ ຫຼືວ່າຢາກຫາອາຊີບເຮັດເນາະ ບໍ່ວ່າຊິເປັນການເຮັດທຸລະກິດ ແຕ່ວ່າໜຶ່ງ ເອົາໃຈມາກ່ອນເນາະ ບໍ່ມີຫຍັງກໍຢ່າ ເອົາໃຈມາກ່ອນ ມັກໃນການຄ້າຂາຍຈັ່ງຊີ້ ຢາກມາສຶກສາ ແລະ ມາຮຽນຮູ້ ແມ່ນກໍຍິນດີຕ້ອນຮັບ ແລ້ວກໍອີກບໍ່ດົນກໍຝາກເຖິງພໍ່ແມ່ປະຊາຊົນຊາວສວນເນາະ ພິເສດແມ່ນພີ່ນ້ອງ ມໍ່ໆນີ້ກໍແມ່ນພີ່ນ້ອງຊາວເມືອງປາກຊ່ອງ ເພາະວ່າເຮົາໃກ້ຈະເປີດຕະຫຼາດວິງເກົ້າກະເສດນາໂນ ແລ້ວກະເຮົາກໍບໍ່ລົງໄປສະເພາະບໍລິສັດເນາະ ກະມີທັງພາກລັດທີ່ເພິ່ນຮ່ວມກ່ຽວກັບການເປີດຕະຫຼາດ ໂດຍສະເພາະກໍແມ່ນຢາກໃຫ້ຊ່ວຍເຫຼືອເນາະ ຊ່ວຍເຫຼືອພີ່ນ້ອງທີ່ມີບັນຫາກ່ຽວກັບບັນຫາກາເຟເຮົາ ທີ່ວ່າໃນເຂດປາກຊ່ອງ ແລ້ວກະພິເສດເນາະ ມໍ່ໆນີ້ຂ້າພະເຈົ້າກະຖືວ່າຊິທຳໜ້າທີ່ເປັນພິທີກອນເນາະ ພິທີກອນຂອງຊ່ອງບໍລິສັດພາສໂກລາວເນາະ ກະຝາກຕິດຕາມຊ່ອງໄວ້ເນາະ ຊ່ອງນີ້ແຫຼະ ຊ່ອງທີ່ເຮົາເວົ້າຢູ່. ເຂົາຈະຄິດວ່າ ອັນ ຊິເອົາ ອັນ ແຕ່ງງານແລ້ວ ບໍ່ແມ່ນເນາະ. ຝາກຕິດຕາມຜົນງານໄວ້ເນາະ ອີກບໍ່ດົນ ແລ້ວເຮົາຈະແຈ້ງວ່າເປັນລາຍການຫຍັງເນາະ. ໂອເຄ. ທີ່ຈິງແລ້ວມັນ ຫຼັກໆແມ່ນຊິເອົາແບບຊາວສວນເນາະ ເປົ້າໝາຍແມ່ນພີ່ນ້ອງທີ່ວ່າສົນໃຈກັບ ສົນໃຈຜະລິດຕະພັນ ໂດຍສະເພາະແມ່ນປຸຍເຮົາ ຫຼືວ່າຊາວປາກຊ່ອງບໍ່ ຫຼືວ່າເຂດທົ່ວໆໄປເນາະ ທີ່ວ່າສົນໃຈຜະລິດຕະພັນຂອງບໍລິສັດເຮົາ ເຂົ້າມາລາຍການເນາະ ເຂົ້າມາສຳພາດ ແລ້ວກະສຳລັບທ່ານໃດທີ່ສົນໃຈເນາະ ຢາກມາຮຽນຮູ້ ຫຼືວ່າຢາກລອງຕິດຕໍ່ກັບຂ້າພະເຈົ້າ ກໍແມ່ນທາງເຟສບຸກເນາະ ເປັນພາສາລາວ ຊື່ກໍລະກັນ ສຈ ໃນຈຳປາ ແລ້ວກະໝາຍເລກໂທລະສັບ 020 9140 6750 ຂ້າພະເຈົ້າແມ່ນສັງກັດຢູ່ເພັດແກ້ວປັນຍາ. ອໍ ເຮົາມາເຖິງຊ່ວງທ້າຍຂອງລາຍການເນາະ ສຳລັບທ່ານໃດທີ່ຮັບຊົມຢູ່ເນາະ ສາມາດຄອມເມັນທັກທາຍສະບາຍດີເນາະ ຕອນຈົບເນາະ ຫຼືວ່າຕ້ອງການຢາກຊື້ສິນຄ້າເນາະ ໄປທ່ອງທ່ຽວຕ່າງໆ ບໍລິສັດເຮົາກະມີນະໂຍບາຍໃຫ້. ສຳລັບທ່ານໃດທີ່ຕ້ອງການຢາກຄ້າຂາຍຮ່ວມກັບບໍລິສັດເຮົາ ກໍສາມາດຕິດຕໍ່ໄດ້ທັງສາມທ່ານເລີຍ ທີ່ເພິ່ນຝາກເບີໄປເນາະ ລວມເຟສບຸກ ກໍທັກຫາໄດ້ເລີຍເນາະ. ສຳລັບລາຍການຂອງພວກເຮົາກໍມາເຖິງຊ່ວງທ້າຍເນາະ ກໍຂອບໃຈທັງສາມທ່ານເນາະ ທີ່ໃຫ້ກຽດເນາະ ຮ່ວມກັບລາຍການຂອງເຮົາ. ພົບກັນເນາະທຸກທ່ານ ທຸກໆວັນສຸກເນາະ ເຮົາຈະມີລາຍການດີໆແບບນີ້ເນາະ ພ້ອມທັງໃຫ້ຄວາມຮູ້ ແຕ່ລະອາຈານເພິ່ນມາໃຫ້ຄວາມຮູ້ທຸກໆອາທິດ ຫຼືວ່າເລື່ອງການຂາຍ ການຂະຫຍາຍຕ່າງໆນີ້ ຈະມີທາງອາຈານເຮົາມາອັບເດດໃຫ້ເນາະ ທຸກອາທິດເລີຍ. ສຳລັບຊ່ວງທ້າຍເນາະ ຂ້າພະເຈົ້າເອງກໍມີຄຳກອນໜຶ່ງຢາກຝາກວ່າເນາະ ເລີ່ມມື້ນີ້ໄດ້ມື້ນີ້ ເລີ່ມມື້ອື່ນກໍໄດ້ມື້ອື່ນເນາະ ຖ້າບໍ່ເລີ່ມກໍບໍ່ໄດ້. ສະບາຍດີ. ສະບາຍດີ.